ປະມານບົດຮຽນ 1 ຊົ່ວໂມງເນາະ ເພາະສະນັ້ນທ່ານໄດ້ຟັງເພື່ອເອົາຄວາມຮູ້ໄປເນາະ ເອົາໄປນຳໃຊ້ ເພາະວ່າທຸກທ່ານເຂົ້າມາໃນມື້ນີ້ກໍຄືຢ່າງທີ່ຕ່າງໆທີ່ຜ່ານມາໄດ້ຮູ້ກັນເບິດແລ້ວເນາະ ວ່າເຮົາມາເຮັດຈັ່ງໃດ ແຕ່ວ່າຫົວຂໍ້ຫຼັກໆກໍຄື ເຮົາກໍເຄີຍຊິໄດ້ຍິນວ່າມີງານ ມີງານເປັນແບບໃດ ແມ່ນບໍ່? ມີເງິນ ມີເງິນເປັນແບບໃດ ແລ້ວກໍມີທ່ຽວ ທ່ຽວເປັນແບບໃດ ແລ້ວກໍຈະມີແບບ ມີລາງວັນພິເສດແບບໃດເນາະ. ເພາະສະນັ້ນກໍຄືເພື່ອບໍ່ເປັນການຊັກຊ້າເສຍເວລາເນາະ ເພາະວ່າຂ້າພະເຈົ້າມີເວລາຈຳກັດເນາະ ສະນັ້ນຢາກໃຫ້ທຸກທ່ານຕັ້ງໃຈຟັງນຳກັນເນາະ. ຄືຢ່າງບໍລິສັດເຮົາກໍຄືເປັນບໍລິສັດພາສໂກຢູ່ແລ້ວເນາະ ເຮົາຕ້ອງໃຊ້ສັບໃຫ້ມັນຖືກເດີ ເພື່ອນຳສະເໜີ ພາສໂກເນາະ ຈິງໆບໍ່ຕ້ອງລາກສຽງ S ຍາວກໍໄດ້ ພາສໂກເນາະ ພາສໂກເນາະ ພາສໂກລາວເນາະ. ຄືຢ່າງທີ່ທຸລະກິດຂອງເຮົາ ບໍລິສັດຂອງເຮົາເຮັດວຽກ ມັນຈະມີຢູ່ສອງແບບໃຫ້ທຸກທ່ານເຂົ້າໃຈ ກໍຄືເບິ່ງຕາມໜ້າຈໍໄປນຳກັນເນາະ ກໍຄືຂາຍຕົງ ແລ້ວກໍບວກເຄືອຂ່າຍ ຫຼືວ່າເຮົາຮູ້ໃຈ ຮູ້ຈັກກັນຄື SLM ແລ້ວກໍ MLM ຫຼາຍຄົນເຂົ້າໃຈ ແລ້ວກໍຫຼາຍຄົນຍັງບໍ່ທັນເຂົ້າໃຈ ກໍຄືຂາຍຕົງ ແລ້ວກໍບວກເຄືອຂ່າຍ ໂຕນີ້ພໍເຂົ້າໃຈເນາະ. ຂາຍຕົງເຮົາຕ້ອງໄດ້ເຮັດ ຕ້ອງໄດ້ໄປຂາຍ ຕ້ອງໄດ້ໄປນຳສະເໜີເນາະ. ເຮົາຢາກມີກຳໄລ ຕ້ອງໄດ້ມີການຊື້ການຂາຍເກີດຂຶ້ນ ແມ່ນຫຼືບໍ່? ແລ້ວກໍເລື່ອງການເຄືອຂ່າຍ ບາງຄົນວ່າຂ້ອຍຂາຍເກັ່ງ ຂ້ອຍຂາຍຜູ້ດຽວ ດີບໍ່? ດີ ໄດ້ບໍ່? ໄດ້. ແຕ່ຖາມວ່າເຮົາຢາກຂາຍໃຫ້ມັນໄດ້ເງິນຫຼາຍໆ ເຮົາສາມາດຂາຍຜູ້ດຽວໄດ້ບໍ່? ບໍ່ໄດ້. ຍາມເຮົາເຈັບ ຍາມເຮົາປ່ວຍ ຍາມມີບຸນບ້ານການເມືອງ ເຮົາໄປຂາຍໄດ້ບໍ່? ບໍ່ໄດ້. ສະນັ້ນຈຶ່ງເປັນຫຍັງຕ້ອງໄດ້ກອບເຄືອຂ່າຍແບບນີ້ ກໍຄືເຄືອຂ່າຍຄືຊວນຄົນ ຄັນເວົ້າຕາມພາສາບ້ານເຮົາກໍຄືຊວນຄົນມາເປັນສະມາຊິກ. ເຂົ້າໃຈບໍ່? ບາດນີ້ເຂົ້າໃຈບໍ່? ເຮົາຕ້ອງໄດ້ເຮັດສອງຢ່າງ ເຮັດຢ່າງໃດຢ່າງໜຶ່ງບໍ່ໄດ້ ມັນຈະບໍ່ຄົບຕາມວິທີການຂອງບໍລິສັດເຮົາ ເພາະວ່າຕ້ອງໄດ້ເຮັດຄູ່ກັນໄປເນາະ. ຢ່າງເຄືອຂ່າຍຂາຍຕົງເນາະ ແຜນຂາຍຕົງຂອງເຄືອຂ່າຍ ແລ້ວກໍໃນທຸລະກິດ PG ລາວເຮົານີ້ມີຢູ່ຫ້າແບບ ໃຫ້ຈຳເດີ ມືເຮົາມີຈັກນິ້ວ? ມີ 10 ນິ້ວ ແຕ່ວ່າເບື້ອງມີຈັກນິ້ວ? ຫ້ານິ້ວ. ກໍສະແດງວ່າໃຫ້ເຮົາຖືວ່າເຮົາມີຢູ່ຫ້າຮູບແບບເຊັ່ນດຽວກັນ. ນີ້ຄືໃນບໍລິສັດເຮົາ ຜູ້ຕອບຖືກຕອບຜິດ ໜຶ່ງເນາະ ຕອບຫ້ານິ້ວບໍ່? ມີບໍ່? ໂອ້ ຊິບໍ່ໄດ້ເພີ່ມຄະແນນໃຫ້ບໍ່ນີ້ເນາະ. ນີ້ເລີ່ມຕົ້ນທຸລະກິດທຸກບ່ອນຄືກັນເນາະ ທຸກຢ່າງ ທຸກບໍລິສັດ ທຸກຫຍັງຄືກັນ ຄືເອີ້ນວ່າເລີ່ມຕົ້ນເປັນທຸລະກິດ ເຮັດເປັນສະມາຊິກເນາະ. ແຕ່ໃນພາສໂກຂອງເຮົານີ້ ໃຫ້ເຮົາເຂົ້າໃຈງ່າຍໆວ່າການສະໝັກສະມາຊິກໃນພາສໂກເຮົານີ້ ຈື່ໄວ້ເດີ ມີສອງຮູບແບບ. ແບບໜຶ່ງກໍຄືຊື້ສິນຄ້າເປັນແບບເປັນຊຸດ ເຮົາຈະໄດ້ເປັນສະມາຊິກຟຣີເລີຍ ດີບໍ່? ຕົວຢ່າງວ່າຊື້ປຸ໋ຍໂຕນໜຶ່ງ ຊື້ປຸ໋ຍນ້ຳເປັນຊຸດ ຊື້ກາເຟເປັນຊຸດ ໄດ້ເປັນເລີຍ. ຫຼືວ່າຈະມີການແບບນີ້ ເຮົາມີໃຫ້ເລືອກ ບາງຄົນວ່າຂ້ອຍບໍ່ຢາກຂາຍປຸ໋ຍ ບໍ່ຢາກໄດ້ກາເຟ ເຮົາມີຊຸດຄວາມເສີມຄວາມງາມ ຕົວຢ່າງວ່າເປັນສະບູ ເປັນເຄື່ອງສຳອາງ ເຮົາກໍມີການເລີ່ມຕົ້ນໃນການສະໝັກເປັນສະມາຊິກ ກໍຄືເລີ່ມຕົ້ນ 650 ບາດ. ດຽວຂ້າພະເຈົ້າຈະລົງເລິກອີກເທື່ອໜຶ່ງເນາະ. ແຕ່ວ່ານີ້ຄືໜຶ່ງໃນການມາເປັນບໍລິສັດຂອງເຮົາເລີ່ມຕົ້ນ ທຸກຄົນສາມາດເຂົ້າມາຮ່ວມນຳໄດ້ ຢູ່ພາຍໃຕ້ເງື່ອນໄຂຫ້າຂໍ້ນີ້ເນາະ ວ່າທຸກຄົນຕ້ອງການແບບໃດ. ຄືທາງບໍລິສັດເຮົາຍິນດີຕ້ອນຮັບທຸກໆທ່ານ ບໍ່ວ່າຈະເປັນແບບໃດກໍໄດ້. ແບບຕົວຢ່າງວ່າເປັນຜູ້ບໍລິໂພກ ເປັນຜູ້ຊື້ຊື່ໆ. ບາງຄົນວ່າ ອາຈານ ຂ້ອຍບໍ່ຢາກເປັນສະມາຊິກໄດ້ບໍ່? ໄດ້ ຂ້ອຍຢາກຊື້ໃຊ້. ແຕ່ຄົນທີ່ມາຊື້ໃຊ້ ຊື້ກິນ ຊື້ໃຊ້ຕ່າງໆ ກໍຄືຈະມີສ່ວນລົດໃຫ້ ມີທ່ອງທ່ຽວຟຣີໃຫ້. ເອົາບໍ່ແບບນີ້ ເອົາບໍ່? ນີ້ຄືວ່າເປັນຜູ້ບໍລິໂພກ ຊື້ກິນຊື້ໃຊ້. ບາດນີ້ພາກສ່ວນຕົວທີສອງເນາະ ກໍຄືເອີ້ນວ່າເປັນພາກສ່ວນທີ່ໄດ້ ເປັນພາກສ່ວນນາຍໜ້າ. ເຂົ້າໃຈຄຳວ່ານາຍໜ້າເນາະ ບໍ່ແມ່ນໜ້ານາຍເດີ ເປັນນາຍໜ້າ. ນາຍໜ້ານີ້ຄືຈະມີຜົນປະໂຫຍດໃຫ້ ທາງບໍລິສັດເຮົາຈະແບ່ງປັນຜົນປະໂຫຍດໃຫ້ ແຕ່ວ່າເລີ່ມຕົ້ນຈາກ 2 ຫາ 4 ເປີເຊັນ. ຄຳວ່ານາຍໜ້າບໍ່ໄດ້ຕ້ອງໄປຊື້ ບໍ່ຕ້ອງໄປເຮັດເອງແມ່ນບໍ່? ພຽງແຕ່ວ່າຊີ້ເປົ້າບອກຄົນ ຊີ້ເປົ້າບອກໃຫ້ທາງບໍລິສັດໄປເຮັດ ແລ້ວບໍລິສັດຈະແບ່ງຜົນປະໂຫຍດໃຫ້ 2 ຫາ 4 ເປີເຊັນ. ນັ່ງຢູ່ຊື່ໆ ໂຕນີ້ກໍໄດ້ເງິນ. ເອົາບໍ່ ແບບນີ້ເອົາບໍ່? ເຮົາເປັນນາຍໜ້າເດ້ ແມ່ນບໍ່? ແຕ່ອາດຊິບໍ່ໄດ້ຫຼາຍປານໃດເນາະ ເພາະວ່າບໍ່ໄດ້ເຮັດຫຍັງ ແມ່ນບໍ່ແມ່ນ? ໂຕນີ້ຄືຕົວທີສອງເດີ. ບາດນີ້ຕົວທີສາມ ກໍຄືເປັນພາກສ່ວນທຸລະກິດ ໂຕນີ້ຂາຍ ແລ້ວກໍບໍລິການ. ຄົນທີ່ເຮັດເປັນທຸລະກິດກໍຄືຕ້ອງໄດ້ເລີ່ມຕົ້ນຈາກການເຂົ້າມາຮຽນ ແບບທີ່ເຮົາເຮັດກັນເນາະ. ແບບນີ້ຄືວ່າໃນພາກສ່ວນຂອງທຸລະກິດ. ແລ້ວກໍສີ່ ໃນພາກສ່ວນທຸລະກິດຈະເປັນແບບ ເຮົາຈະມີເງິນໃຫ້ກໍຄືທັງລາຍວັນ ລາຍ 10 ວັນ ແລ້ວກໍລາຍເດືອນ. ຄັນວ່າເຮັດເປັນທຸລະກິດຮ່ວມກັນຈິງໆກັບບໍລິສັດ ເຮົາຈະມີໃຫ້ແບບນີ້ເນາະ. ແລ້ວກໍຜົນປະໂຫຍດຈະໄດ້ຫຼາຍກວ່າທັງເປັນພາກສ່ວນນາຍໜ້າ ແລ້ວກໍຜູ້ບໍລິໂພກຢູ່ແລ້ວ. ມ່ນບໍ່? ຖ້າວ່າບໍ່ເຮັດເປັນທຸລະກິດ ແຕ່ວ່າຕ້ອງໃຊ້ຄຳວ່າເຮັດທຸລະກິດຈິງໆ ຍັງມີເຮັດທຸລະກິດເຫຼັ້ນໆກໍມີເນາະ ແຕ່ວ່າເປັນທຸລະກິດຈິງໆ ແລ້ວກໍພາກສ່ວນຕົວທີສີ່ ກໍຄືເປັນຕົວແທນຂອງບໍລິສັດເນາະ ເປັນຕົວແທນຂອງບໍລິສັດ ຕົວຢ່າງເຊັ່ນ ຄະນະກຳມະການ ເປັນຄະນະບໍລິຫານຕ່າງໆ ທີ່ເຮົາຮຽນຂັ້ນໃນຕາມລະບົບ ວ່າຫຼາຍຄົນຮຽນເຂົ້າຕາມລະບົບ ກໍຄືທຸກທ່ານເຫັນບໍ່ ເສື້ອສູດສີ ເຫັນບໍ່? ອັນນີ້ເອີ້ນວ່າຢູ່ໃນອົງການຈັດຕັ້ງຂອງບໍລິສັດເນາະ. ແລ້ວກໍຕົວທີຫ້າເນາະ ຕົວທີຫ້ານີ້ຄືເອີ້ນວ່າ ຖ້າທ່ານມີສິນຄ້າ ມີຜະລິດຕະພັນ ຢາກເອົາເຂົ້າມາຮ່ວມນຳບໍລິສັດເຮົາກໍໄດ້. ນີ້ຄືວ່າເປັນຫຸ້ນສ່ວນເນາະ. ທີນີ້ຈະລົງເລິກລາຍລະອຽດອີກແບບໜຶ່ງ ກໍຄືໃຫ້ເຮົາເຂົ້າໃຈວ່າບາງຄົນກໍຢາກມີສິນຄ້າຫຍັງເຂົ້າມາຮ່ວມນຳ ແຕ່ວ່າຕົວນີ້ຕ້ອງໄດ້ຜ່ານ ເອີ້ນວ່າຜ່ານການຮຽນທຸກຢ່າງຂອງລະບົບແລ້ວ ຮຽນຮູ້ລະບົບແລ້ວ ສາມາດເອົາສິນຄ້າເຂົ້າມາໄດ້. ດີບໍ່? ແບບນີ້ດີບໍ່? ໝາຍເຖິງເປັນຫຸ້ນສ່ວນຂອງບໍລິສັດເນາະ. ຕົວນີ້ກໍຄືຢ່າງຫ້າເງື່ອນໄຂ ຢ່າງຫ້າຂໍ້ທີ່ທຸກທ່ານສາມາດເປັນໄດ້ເນາະ. ຕົວນີ້ ມີຄືກັນ ມີງານ ມີເງິນ ມີທ່ຽວ ມີລາງວັນພິເສດ ຄົບຈົບໃນຄົນດຽວ. ນີ້ກໍຄືຢູ່ PG ລາວເນາະ. ໄປຕໍ່ເລື້ອຍໆເນາະ ຂ້າພະເຈົ້າຈະອະທິບາຍໄປໃຫ້ເລື້ອຍ ເພື່ອທຸກທ່ານໄດ້ເຂົ້າໃຈເນາະ. ມີງານແນວໃດເນາະ ມີເງິນແນວໃດ ມີທ່ຽວແນວໃດ ແລ້ວກໍມີລາງວັນພິເສດແບບໃດເນາະ. ເຂົ້າໃຈບໍ່? ເຂົ້າໃຈບໍ່? ມັນເຂົ້າໃຈແຕ່ບໍ່ອະທິບາຍ ຍັງບໍ່ເຂົ້າໃຈເນາະ ນະ. ໂອເຄ ສາ ຕໍ່ເລື້ອຍໆນະ. ນີ້ບໍລິສັດພາສໂກລາວເຮົາ ໃຫ້ເຮົາເຂົ້າໃຈວ່າບໍ່ມີຄ່າສະໝັກເປັນສະມາຊິກ ພຽງແຕ່ທ່ານຊື້ສິນຄ້າເປັນຊຸດຂຶ້ນໄປ ທ່ານຈະໄດ້ເປັນສະມາຊິກທັນທີເລີຍ. ຫຼືວ່າຈະມີ ຖ້າວ່າທ່ານຕ້ອງການຄວາມສວຍຄວາມງາມ ຄືເລີ່ມຕົ້ນ 650 ບາດ ແຕ່ວ່າທ່ານບໍ່ໄດ້ເສຍເງິນ 650 ບາດມາຟຣີ ທ່ານຈະໄດ້ສິນຄ້າໄປເນາະ ທ່ານຈະໄດ້ສິນຄ້າໄປເປັນຊຸດສະໝັກເນາະ ເປັນຊຸດສະໝັກເລີ່ມຕົ້ນແບບນີ້ເນາະ. ນີ້ຕົວຢ່າງມີງານເນາະ ມີງານຂອງພວກເຮົາ ມີງານຢູ່ຫ້າແບບເນາະ ມີງານຢູ່ຫ້າແບບ. ເບິ່ງຕາມຂໍ້ໄປເລີຍ ເຫັນເລີຍ. ງານທີໜຶ່ງ ງານເຮົານີ້ຄືງານຂາຍປີກກັບຂາຍສົ່ງ. ເຂົ້າໃຈຄຳວ່າຂາຍປີກເນາະ? ຂາຍປີກ ຂາຍ ເອີ້ນວ່າເປັນການທີ່ວ່າຂາຍຍ່ອຍ ຕາມພາສາບ້ານເຮົາ ບໍ່ແມ່ນປີກນົກຄືທາງອາຈານທະນັດເພິ່ນເຮັດມື້ກີ້ເດີ ບໍ່ໃຫ້ຈື່ແນວນັ້ນເນາະ. ເປັນງານຂາຍປີກ ງານກຳໄລນີ້ກໍເລີ່ມຕົ້ນຈາກ 10 ເປີເຊັນ ເຖິງ 240 ເປີເຊັນ. ຖາມວ່າດີບໍ່? ແນວນີ້ດີບໍ່? ກຳໄລໃນການຂາຍເນາະ ຂຶ້ນກັບວ່າຜູ້ໃດຊິມີການຕະຫຼາດ ຜູ້ໃດຂາຍເກັ່ງ ຂາຍບໍ່ເກັ່ງເນາະ ວ່າຊັ້ນຊະເນາະ. ນີ້ຄືງານການຂາຍ. ງານການຂະຫຍາຍສະມາຊິກ ງານການຂະຫຍາຍສະມາຊິກກໍຄືເປັນງານການໄປຊວນຄົນມາເປັນສະມາຊິກນະ. ບໍລິສັດພາສໂກລາວເຮົາຈະແບ່ງ ເອີ້ນວ່າມີຜົນຕອບແທນ ຄືເລີ່ມຈາກ 23 ເປີເຊັນໃຫ້ເນາະ. ຕົວນີ້ເຮົາເຂົ້າໃຈຢູ່ເນາະ ບວກເລກຄູນຫານນີ້ກໍເຂົ້າໃຈເນາະ ເຮົາຄຳນວນເອົາເນາະ. ບາດນີ້ຕົວທີສາມກໍຄືງານປະຊຸມ ມີງານເປັນຄ່າວິທະຍາກອນ ຫຼືວ່າງານວິຊາການ. ຖ້າທ່ານມີຄວາມຮູ້ຄວາມສາມາດ ຢາກມາເປັນວິຊາການ ມາເປັນອາຈານບັນຍາຍບໍລິສັດເນາະ ກໍຄືຈະມີຜົນຕອບແທນຄືຕັ້ງແຕ່ 15 ເປີເຊັນ ຫາເຖິງ 200 ເປີເຊັນຂອງຄະແນນ. ທ່ານວ່າດີບໍ່? ແບບນີ້ດີບໍ່? ດີເນາະ. ແລ້ວກໍສີ່ ງານປັ້ນຜູ້ນຳ ສ້າງຜູ້ນຳ ສ້າງຄົນ ສ້າງແມ່ທີມຂຶ້ນມາ ສ້າງສະມາຊິກໃຫ້ເປັນແມ່ທີມ ໃຫ້ເປັນແມ່ທີມ ໃຫ້ເປັນຜູ້ນຳ ຂຶ້ນຕໍ່ໆໄປເລື້ອຍໆ. ແລ້ວບໍລິສັດຈະມີໃຫ້ເນາະ ຮັບຕັ້ງແຕ່ 100 ບາດເຖິງ 5000 ບາດຕໍ່ໜຶ່ງຄົນ. ດີບໍ່? ສ້າງປັ້ນນ້ອຍໆຂຶ້ນໄປ ເລີ່ມຈາກ 100 200 300 ຈົນຮອດ 5000 ບາດຕໍ່ໜຶ່ງຄົນ. ຖ້າທ່ານຈະຫາເງິນກໍ ອັນນີ້ຄືສ້າງຄົນໃຫ້ໄດ້ 10 ຄົນໄດ້ເທົ່າໃດ? ຜູ້ລະ 5000 ບາດ ໄດ້ 50,000 ເນາະ ໃຫ້ເຂົ້າໃຈ. ແລ້ວກໍຕົວສຸດທ້າຍຄືງານການບໍລິຫານຍອດຂາຍ. ງານການບໍລິຫານຍອດຂາຍນີ້ຊິໝາຍເຖິງງານການຊື້ຂາຍປຸ໋ຍ ຊື້ຂາຍກະເພາະກາເຟຕ່າງໆນະ. ບໍລິສັດພາສໂກລາວເຮົາຈ່າຍໃຫ້ເລີ່ມຈາກ ກໍຄືສູງສຸດກໍຄືເລີ່ມຕົ້ນຈາກ 6,000 ບາດເຖິງ 32,000 ບາດ ກໍຄືການຂະຫຍາຍການຂາຍ ຍອດຂາຍເນາະ. ແບບໃດ? ງານການ ໃຫ້ເຂົາເຈົ້າລົງເລິກໜ້ອຍໜຶ່ງເນາະ. ງານການຂາຍປີກ ແລະ ຂາຍສົ່ງເລີ່ມຈາກ 15 ເປີເຊັນ 10 ຫາ 240 ເປີເຊັນ. ຕົວຢ່າງກາເຟ ເຄີຍກິນ ເຄີຍຊື້ ເຄີຍຂາຍກາເຟເນາະ. ສຳລັບຜູ້ທີ່ບໍ່ທັນເຂົ້າໃຈ ຂ້າພະເຈົ້າຈະອະທິບາຍຕື່ມ. ຊຸດຊຸບເປີ VIP ນີ້ກໍຄື 80 ແຖມ 15 ເປັນເທົ່າໃດ? 95 ຖົງ ແມ່ນບໍ່? ໃນລາຄາຊຸດນີ້ກໍຄື 14,000 ບາດ ກໍຄືຖ້າທ່ານເລີ່ມຕົ້ນຈາກຕົວນີ້ກໍຄື ທ່ານຈະໄດ້ເປັນ ເອີ້ນວ່າເປັນຊຸດຂອງຕຳແໜ່ງຂອງບໍລິສັດເຮົາເລີຍ. ນີ້ລະ ໄປຊື້ຊຸດນີ້ກໍຖືວ່າໄດ້ເປັນສະມາຊິກ ແລ້ວກໍ ໄດ້ເຮັດເປັນສະມາຊິກທີ່ສົມບູນແບບຂອງບໍລິສັດເຮົາແລ້ວ ແລ້ວກໍມາຮຽນຕາມຂັ້ນຕອນເຮົາ. ອັນນີ້ເປັນຢ່າງກາເຟເນາະ. ຖ້າວ່າທ່ານຊື້ຊຸດນີ້ອອກໄປ ຖ້າທ່ານໄປຂາຍ ເປັນວ່າຕ້ອງໄດ້ຂາຍປີກເນາະ. ຖ້າວ່າຕັ້ງໃຈຂາຍກາເຟລະ ຢູ່ຊື້ຢູ່ຂາຍແຕ່ລະມື້ເນາະ. ກາເຟຖ້າວ່າຂາຍ 350 ບາດຕໍ່ຖົງ ໃນຊຸດໂຕ 14,000 ບາດນີ້ນະ ທ່ານຈະມີກຳໄລຢູ່ 19,200 ກວ່າບາດ. ດີບໍ່? ແບບນີ້ດີບໍ່? ກຳໄລກາຍເຄິ່ງ ກາຍທົບເລີຍ ແມ່ນບໍ່? ຊື້ 14,000 ໄປຂາຍໄດ້ກຳໄລຢູ່ 19,000 ເນາະ 19,000 ກວ່າ. ຖ້າວ່າທ່ານຂາຍຖົງໜຶ່ງ 300 ບາດເນາະ ທ່ານຈະມີກຳໄລຢູ່ 14,000 ບາດເນາະ. ຖ້າຂາຍ 250 ບາດ ທ່ານຈະໄດ້ກຳໄລຢູ່ 9,000 ກວ່າບາດເນາະ. ຖ້າວ່າເອົາງ່າຍໆ ເອົາເປັນລາຄາແບບພິເສດ ພິເສດອີກເນາະ ທ່ານຂາຍຫໍ່ລະ 220 ບາດ ກຳໄລຢູ່ 6,000 ກວ່າບາດເນາະ. ນີ້ຄືວ່າເປັນກຳໄລເນາະ. ແລ້ວກໍມີຊຸດພິເສດຕື່ມເຂົ້າໄປອີກເນາະ. ເພາະວ່າໃນບໍລິສັດເຮົານີ້ ຖ້າວ່າບາງຄົນເຮັດການຕະຫຼາດ ຖາມວ່າຂາຍໃນລາຄາ 220 ບາດ ເປັນເງິນລາວມັນຖືກເທົ່າໃດ? ສະເລ່ຍປະມານ 130,000 140,000 ແມ່ນບໍ່? ປະມານນັ້ນນະ ປະມານນັ້ນ ເຣດມັນບໍ່ຄືເກົ່າເນາະ. ເອົາປະມານນີ້ກ່ອນ ແຕ່ທ່ານກໍໜ້າຈະບໍ່ຄືເກົ່າ. ບາດນີ້ຖ້າທ່ານຫາລູກຄ້າ ທ່ານສາມາດຊື້ 10 ແຖມໜຶ່ງ ທ່ານກໍຍັງມີກຳໄລຢູ່ເນາະ. ນີ້ຖ້າທ່ານແບບນີ້ ຖ້າທ່ານຂາຍໃຫ້ເຂົາ ລູກຄ້ານະ ກໍຊື້ນຳ 10 ແຖມໜຶ່ງ ທ່ານກໍຍັງຊິມີກຳໄລຢູ່ 4,700 ກວ່າບາດ ຊື້ 10 ແຖມໜຶ່ງຫັ້ນນະ. ແລະທ່ານຍັງສາມາດເຮັດການຕະຫຼາດຂຶ້ນໄປອີກໄດ້ ກໍຄື ຖ້າວ່າໃນເປັນຊຸດນີ້ກໍຄື ຖ້າວ່າທ່ານແຖມສອງ ທ່ານກໍຍັງໄດ້ກຳໄລຢູ່ 3,600. ແຕ່ໃນອັນນີ້ຂອງເຮົາກໍຄື ຖ້າທ່ານຊື້ເປັນຊຸດແບບນີ້ ບໍລິສັດເຮົາມີແຖມຟຣີທ່ອງທ່ຽວໃຫ້ໜຶ່ງທີ່ນັ່ງທຸກຊຸດເລີຍ. ດີບໍ່? ດີບໍ່ດີ? ເອົາບໍ່? ເອົາ. ຍົກມືໃຫ້ພວກ ແລ້ວກະພິເສດທີ່ເຮົາຮູ້ກັນວ່າມັນຈະມີໄປທ່ຽວຊາຟາຣີເວີລແມ່ນບໍ່? ແລ້ວກະທີ່ເຮົາຈະມາເຖິງໄວໆນີ້ກໍຄືງານລ້ຽງປີໃໝ່ລາວເຮົາ ງານລ້ຽງປີໃໝ່ລາວເຮົາ ຈະມີຊື້ເປັນຊຸດກາເຟ ຈະມີແຖມບັດເຂົ້າງານໃຫ້. ດີບໍ່? ແບບນີ້ດີບໍ່? ເຂົາເຈົ້າວ່າຈະແຖມໃຫ້ຈັກບັດ ຈັກບັດ ຈະມີໃນຫົວຂໍ້ຕໍ່ໄປອີກນະ. ຕິດຕາມກັນຕໍ່ໄປ. ຕົວຢ່າງ ເພິ່ນຖາມວ່າ ບາງຄົນວ່າ ຂ້ອຍຂາຍ ບໍ່ມັກຂາຍກາເຟ ຂ້ອຍມີລູກຄ້າປຸ໋ຍຫຼາຍເນາະ ເຮົາກໍຊື້ປຸ໋ຍໄປຂາຍອີກເນາະ ເປັນຊຸດ ເປັນຊຸດໄປ ກຳໄລຈາກການຂາຍປີກ ຖ້າວ່າຂາຍປຸ໋ຍ 1,300 ບາດຕໍ່ກະສອບ ທ່ານກໍຈະມີລາຍຮັບກຳໄລກໍຄື 16,000 ບາດ. ນີ້ເປັນ ຖ້າວ່າຂາຍ 1,200 ບາດ ທ່ານຈະໄດ້ກຳໄລຢູ່ 12,000 ບາດ. ລາຄາສະມາຊິກ ຖ້າວ່າຊື້ອີກເນາະ ໃນລາຄາຂາຍ 1,100 ບາດ ທ່ານກໍຈະມີລາຍຮັບຢູ່ 8,000 ບາດ. ນີ້ຄືກຳໄລເດີ ກຳໄລທີ່ເຮົາໄດ້ໜ້າງານເດີ ແມ່ນບໍ່? ແຕ່ວ່ານີ້ ປຸ໋ຍທຸກກະສອບ ທຸກລະຫັດ ທຸກໂຕນ ຊື້ອອກໄປມີຄະແນນບໍ່? ຄະແນນຕົວນັ້ນຍັງຈະເກັບໄວ້ໄດ້ເປັນເງິນອີກ ເຊິ່ງຂ້າພະເຈົ້າຈະອະທິບາຍໃນຫົວຂໍ້ຕໍ່ໄປອີກ. ໃຫ້ເຮົາເວົ້າແຕ່ສະເພາະກຳໄລເດີ ກຳໄລ ຊື້ໄດ້ກຳໄລເນາະ. ຖ້າວ່າເປັນລາຄາເປີດຕະຫຼາດ ເຮົາຂາຍເອົາແບບລາຄາບໍ່ສູງທີ່ຮອດ 1,300 ເນາະ. ນີ້ກໍຄື ຖ້າວ່າຂາຍ 950 ບາດ ທ່ານກໍຍັງມີກຳໄລຢູ່ 2,000 ບາດຕໍ່ໂຕນ. ໃຊ້ຄຳວ່າໂຕນ ເຂົ້າໃຈເນາະ ຕັນແບບສັບສົນໜ້ອຍໜຶ່ງ. ຖ້າວ່າຊື້ຂາຍຮອດ 15 ຕັນເນາະ ກໍຄືຖ້າວ່າສັ່ງເປັນຊຸດ ເຮົາຊື້ເປັນຊຸດ ມີລູກຄ້າເປັນຊຸດ ຄືວ່າເຄື່ອງກວາງ ເພາະວ່າກວາງໜຶ່ງມີຢູ່ 30 ກວ່າໂຕນເນາະ 30 ກວ່າໂຕນ. ແຕ່ວ່າຖ້າວ່າຊື້ 15 ຕັນເນາະ ຕົວນີ້ມັນກໍຊິມີລາຄາ ແລ້ວກໍມີຂອງແຖມອີກເນາະ. ຕົວນີ້ກໍຄືຢ່າງເຮົາຊື້ເປັນຊຸດ ຂາຍເປັນຊຸດເນາະ. ຕົວນີ້ກໍຄື ນີ້ກໍຄືງານທີ່ເປັນງານການຂາຍກຳໄລເນາະ ພໍເຂົ້າໃຈເນາະ. ງານກຳໄລ ແຕ່ທ່ານກໍໄປບວກຕື່ມ ຄຳນວນຕື່ມແບບນັ້ນເນາະ. ບາດນີ້ຕໍ່ມາ ຂໍ້ທີສອງກໍຄືງານຂະຫຍາຍສະມາຊິກ. ງານຂະຫຍາຍສະມາຊິກນີ້ ບໍລິສັດເຮົາຈ່າຍຜົນຕອບແທນໃຫ້ຄື 23 ເປີເຊັນ 23 ເປີເຊັນແບບໃດ? ເລີ່ມຕົ້ນຈາກ ຢ່າງທີ່ຂ້າພະເຈົ້າວ່າ ສະໝັກ 650 ບາດ ແຕ່ທ່ານຈະໄດ້ຊຸດຄວາມສວຍຄວາມງາມໄປ ເອົາໄປໃຊ້ ເອົາໄປຂາຍຕໍ່ ທ່ານສວຍຂຶ້ນ ງາມຂຶ້ນ ດີບໍ່? ແບບນີ້ດີບໍ່? ຢ່າລືມເດີວ່າງານເຮົາເຮັດທຸລະກິດໃນພາສໂກເຮົາ ເຮົາຕ້ອງຂາຍຕົວເອງກ່ອນ. ບໍ່ແມ່ນວ່າຊື້ຂ້ອຍເດີ ຊື້ຂ້ອຍເດີ ບໍ່ແມ່ນແນວນັ້ນເດີ. ໝາຍຄວາມວ່າເຮົາຢາກຂາຍສິ່ງໃດໄດ້ ເຮົາໃຊ້ສິ່ງນັ້ນເນາະ. ຢາກໄດ້ສຸຂະພາບແບບໃດ ເຮົາກິນແນວນັ້ນເຂົ້າໄປ. ຍົກເວັ້ນປຸ໋ຍຫ້າມກິນເນາະ ຫ້າມກິນເດັດຂາດ. ຕົວຢ່າງ ເຮົາສະໝັກ 650 ບາດ ທ່ານຈະໄດ້ເປັນຊຸດສະບູນີ້ເນາະ ເປັນຊຸດສະບູບີໂຟມີຢູ່ເຈັດກ້ອນ ຖ້າເປັນລາຄາຂາຍທົ່ວໄປກໍຄື 150 ບາດຕໍ່ກ້ອນ. ຖ້າເອົາເປັນລາຄາສະມາຊິກກໍຄືກ້ອນລະ 100 ບາດ, ແຕ່ທ່ານສະໝັກ 650 ບາດ ທ່ານໄດ້ສະບູ່ເຈັດກ້ອນ. ທ່ານຄິດວ່າຄຸ້ມແລ້ວບໍ່ ຫຼືຍັງ? ຄຸ້ມບໍ່? ຄຸ້ມບໍ່? ນີ້ເນາະ ທ່ານຈະໄດ້ສະບູ່ແບບນີ້. ແລ້ວກໍຈະມີ ຖ້າວ່າເຮົາເຮັດຢູ່ໃນງານ ຈະມີຄ່າປະຊຸມ ຄ່າວິທະຍາກອນໃຫ້ພ້ອມ. ເອົາບໍ່ ແບບນີ້ເອົາບໍ່? ຕໍ່ໄປນີ້ກໍຄື ຖ້າວ່າເປັນຕົວຢ່າງວ່າ ທ່ານເລີ່ມຕົ້ນສະໝັກ 650 ບາດ, ທ່ານເລີ່ມຕົ້ນສະໝັກ 650 ບາດ ແລ້ວທ່ານໄປແນະນຳ ອັນນີ້ຊື່ສົມມຸດເດີ ບໍ່ແມ່ນວ່າຂ້າພະເຈົ້າວ່າໃຫ້ໄປແນະນຳຜູ້ຊື່ຟ້າ ລອບກ່ອນລົງໄປຫາແຕ່ຄົນຊື່ຟ້າ ຢ່າໄປຟ້າໝູ່ເຮົາເດີ. ມີເດີ ມີເດີ ຕົວນີ້ເດີ ເປັນຊື່ສົມມຸດໄວ້ກ່ອນ. ໄປແນະນຳຜູ້ຊື່ຟ້າ ຊື່ແດງ ຊື່ຂຽວ ຊື່ຂາວ ຊື່ຫຍັງກະຢ່າເດີ ຊື່ຫຍັງກະຢ່າເນາະ. ຖ້າເຂົາຊື້ ສະໝັກຊື່ໆ ສະໝັກ 650 ບາດເນາະ ສະໝັກ 650 ບາດ ບໍລິສັດຈະໃຫ້ຄ່າແນະນຳທ່ານທັນທີເລີຍ 150 ບາດ. ເອົາບໍ່? ເອົາບໍ່ ຫຼືບໍ່ເອົາ? ຕົບມືໃຫ້ເພິ່ນເອົາ. ເລີ່ມຕົ້ນການສະໝັກຊື່ໆເລີຍ. ຕົວຢ່າງເຮົາສະໝັກຕົວນີ້ເນາະ ສະໝັກຕົວຊຸດ 650 ບາດ ໄປນຳເພິ່ນສະໝັກ 650 ບາດ ກໍໄດ້ສະບູ່ໄປ ຫຼືວ່າຈະມີໂຕຄວາມສວຍຄວາມງາມ ຈະມີເປັນໂລຊັນນ້ຳຫອມ ເປັນສະຄັບຂັດຜິວ. ຜູ້ໃດເຄີຍໃຊ້ແລ້ວແດ່ນີ້ ມີບໍ່ມີເນາະ? ຜູ້ໃດເຄີຍໃຊ້ແດ່ ຜູ້ນຳເມືອເບິ່ງ ດີບໍ່? ດີບໍ່? ດີ. ຖາມຜູ້ນຳເຮົາຢູ່ທາງຫຼັງ ທາງຫຼັງເນາະ. ໄປແນະນຳ ຕົວນີ້ລາຍໄດ້ບໍລິສັດມັນຈ່າຍໃຫ້ແບບບໍ່ຈຳກັດ. ທ່ານຢາກແນະນຳ 10 ຄົນ 100 ຄົນ 1000 ຄົນ ໃນມື້ດຽວ ບໍລິສັດກໍຍິນດີຈ່າຍເນາະ ບໍ່ມີກຳນົດ. ມື້ນີ້ແນະນຳ 10 ຄົນ 20 ຄົນ ທ່ານກໍຄູນເອົາໄປເລີຍເນາະ ນີ້ຈະບໍ່ມີກຳນົດເດີ ໃຫ້ທ່ານເຂົ້າໃຈແບບນັ້ນເນາະ. ສ່ວນພຽງແຕ່ສະໝັກ 650 ບາດ ແຕ່ສິນຄ້າມັນໄດ້ 1000 ກວ່າບາດ ມູນຄ່າ ເມື່ອທ່ານເປັນສະມາຊິກແລ້ວ ທ່ານຊື້ໄດ້ 1000 ກວ່າບາດເນາະ. ນີ້ຄື ບາດນີ້ຂໍ້ທີສາມ ງານປະຊຸມ. ງານປະຊຸມນີ້ທ່ານຈະໄດ້ຮັບຄ່າວິທະຍາກອນ ຫຼືວ່າວິຊາການ ເລີ່ມຕັ້ງແຕ່ 15 ເປີເຊັນ ເຖິງ 200 ເປີເຊັນຂອງ PV. ຕົວຢ່າງວ່າທ່ານມີເປັນອາຈານບັນຍາຍເນາະ ເປັນອາຈານບັນຍາຍວ່າຊັ້ນຊະ ລົງຈັດປະຊຸມຫຍັງຕ່າງໆ ນີ້ຍົກຕົວຢ່າງໃຫ້ເຫັນຄ່າວໆກັນເດີ. ຖ້າມີຍອດຊື້ຍອດຂາຍເກີດຂຶ້ນໃນເທົ່າໃດ ທ່ານກໍເອົາຄະແນນຕົວນີ້ມາຄູນເອົາ. ຕົວຢ່າງວ່າຍອດຊື້ຍອດຂາຍໃນງານນັ້ນເນາະ ເກີດຂຶ້ນຢູ່ 1000 ຄະແນນ 10 ເປີເຊັນຂອງ 1000 ຄະແນນຫຼາຍປານໃດ? ທ່ານກໍໄດ້ 100 ບາດແມ່ນບໍ່? ຖ້າວ່າ 15 ເປີເຊັນ ທ່ານກໍຈະໄດ້ 150 ບາດໂລດ. ແລ້ວກໍມີສິນຄ້າອື່ນທີ່ມັນຈະບໍ່ສະເໝີໄປນະ ບາງອັນກໍຈ່າຍຮອດ 50 ເປີເຊັນ ບາງອັນກໍຈ່າຍຮອດ 100 ເປີເຊັນ. ຕົວນີ້ໃຫ້ທ່ານລົງເລິກກັບແມ່ທີມອີກເທື່ອໜຶ່ງ. ຕົວນີ້ບໍ່ເຂົ້າໃຈເນາະ ແຕ່ວ່າຄ່າວໆໃຫ້ທ່ານເຂົ້າໃຈແບບນັ້ນ ເພາະວ່າຄັນໃຫ້ຂ້າພະເຈົ້າລົງເລິກນີ້ ເວລາເຮົາທ່ຽງຄືນກໍບໍ່ຈົບ. ນີ້ກໍຄືງານຄ່າປະຊຸມ ນີ້ ທ່ານວິທະຍາກອນ ວິທະຍາກອນທີ່ມີ S10 ລົງໂຮມເຊວ ລົງເຮົາມີດຕິ້ງ ຫຼືວ່າຈັດ OPP ຢູ່ທີ່ສຳນັກງານເຮົາ. ນີ້ ຖ້າບິນ ແລ້ວກໍເປັນນັກຮຽນ ເມື່ອທ່ານເປັນນັກຮຽນ BTC ເນາະ ທີ່ຮຽນຈົບກັນມາລ່າສຸດເມື່ອກີ້ນີ້ມີເນາະ ທ່ານໄດ້ສຶກສາເບິ່ງຂໍ້ມູນຕົວນີ້ນຳວ່າ ທ່ານຈະໄດ້ຮັບຄ່າວິຊາການ 15 ເຖິງ 50 ເປີເຊັນເນາະ ຂອງຄະແນນເນາະ. ນີ້ ແລ້ວກໍທ່ານຮຽນຈົບ STP ເນາະ ຕົວນີ້ແມ່ນມີຄ່າຜົນຕອບແທນໃຫ້ 30 ເຖິງ 100 ເປີເຊັນເນາະ. ອັນນີ້ຄ່າບໍລິຫານຂຶ້ນໄປອີກ 45 ເຖິງ 200 ເປີເຊັນຂອງຄະແນນ. ແຕ່ວ່າຕົວນີ້ຕ້ອງໄດ້ສຳລັບວິຊາການທີ່ໄດ້ອອກແບນເນີ. ເຂົ້າໃຈຄຳວ່າແບນເນີຢູ່ບໍ່? ຫຼາຍຄົນກໍເຂົ້າໃຈ ຫຼືວ່າບໍ່ເຂົ້າໃຈເນາະ. ແບນເນີໃນມຸມ ແບນເນີກໍຄືຕາຕະລາງງານ ເຂົ້າໃຈເນາະ ຕາຕະລາງງານ. ຫຼາຍຄົນອາດຈະເຮັດວິທະຍາກອນເອງ ເອົາໄປຊື້ໄປຂາຍເອງ ຈັດປະຊຸມເອງ ທ່ານກໍໄດ້ຮັບຜົນປະໂຫຍດເອງ ແມ່ນຫຼືບໍ່ແມ່ນ? ແຕ່ຖ້າທ່ານບໍ່ໄດ້ອອກແບນເນີ ຫຼືວ່າຕາຕະລາງງານແຈ້ງຕາມເຮົາໃນກຸ່ມແມ່ນບໍ່? ຖ່າຍຮູບເທ່ໆ ແລ້ວກໍຂຽນໃສ່ວ່າວັນທີນັ້ນ ລົງບ້ານນັ້ນ ເມືອງນັ້ນນະ ແລ້ວກໍແຈ້ງໃຫ້ທາງບໍລິສັດ ແຈ້ງໃຫ້ທາງທ່ານຮອງ ແຈ້ງໃຫ້ທາງຜູ້ຮັບຜິດຊອບນີ້ຮັບຮູ້ ແລ້ວບໍລິສັດເຮົາຈະມີຄ່າຕົວນີ້ໃຫ້. ວ່າຫຼາຍຄົນວ່າຂ້ອຍເຮັດເອງແລ້ວກໍຄືບໍ່ໄດ້ ແມ່ນບໍ່? ອາດຈະມີເນາະ ແຕ່ຊິບໍ່ທັນຕອບເດີ ຕ້ອງໄດ້ອອກແບນເນີ ຫຼືວ່າຕາຕະລາງງານ. ຕົວນີ້ຂໍ້ທີສາມ ນີ້ຄ່າປະຊຸມຕ່າງໆ ຂອງຄະແນນ. ນີ້ບໍ່ ແບນເນີ ເຫັນບໍ່? ແບນເນີເປັນພາສາອັງກິດເດີ ແລ້ວພາສາບ້ານເຮົາເປັນຫຍັງ? ຕາຕະລາງງານ. ເຂົ້າໃຈເດີ. ຄັນເວົ້າໃຫ້ອອກແບນເນີ ຄືເຂົ້າໃຈວ່າຕາຕະລາງນີ້ອອກແບບນີ້ບໍ່? ຢ່າງເພັດແກ້ວປະເສີດ ຫຼືວ່າຫຼາຍໆເພັດ ຫຼາຍໆແມ່ທີມທີ່ອອກກັນແບບນີ້ ເປັນຈັ່ງຊິໄດ້ຮັບຄ່າຕອບແທນແບບນັ້ນ. ບາດນີ້ງານປັ້ນຜູ້ນຳ ງານປັ້ນຜູ້ນຳກໍຄື ຈະຮັບຢູ່ທ່ານລະ 100 ບາດ ເຖິງ 5,000 ບາດຕໍ່ທ່ານ. ເມື່ອທ່ານໄປຊວນເຂົາເປັນສະມາຊິກ ໃຫ້ເຂົາໄປຮຽນຮູ້ເນາະ ເອົາເຂົາເຂົ້າຮຽນຕາມລະບົບຂັ້ນຕອນຂອງເຮົາ. ເມື່ອເຂົາຜ່ານຂັ້ນນັ້ນ ຜ່ານຂັ້ນນີ້ ຜ່ານຂັ້ນນັ້ນ ເຂົາຈະມີລາຍລະອຽດໃຫ້. ທ່ານແບບນີ້ດີບໍ່? ແບບນີ້ດີບໍ່? ໝາຍເຖິງເຂົາຊື້ກິນຊື້ໃຊ້ ຫຼືວ່າເຮັດທຸລະກິດຕ່າງໆ ຄະແນນມັນຂຶ້ນມາແຫຼະ ແມ່ນບໍ່? ແຕ່ຍັງຊິມີໄດ້ເພີ່ມຕົວ ການປັ້ນຜູ້ນຳເດ້ ມັນມີມາໃຫ້ອີກ. ສະນັ້ນລາຍໄດ້ທາງບໍລິສັດເຮົານີ້ມີຫຼາຍທາງແຮງ. ສະນັ້ນຢາກໃຫ້ທຸກທ່ານສຶກສານຳກັນໃຫ້ລະອຽດເນາະ ເພື່ອວ່າວາງແຜນເອງ. ຢ່າງເຊື່ອການປັ້ນຜູ້ນຳ ເປັນຜູ້ນຳແບບໃດ? ຈະມີເລີ່ມຕົ້ນຈາກຜູ້ນຳ ນີ້ເສື້ອສີແດງ ເສື້ອສີແດງນີ້ເປັນຜູ້ນຳຫຍັງ? ທາງຫຼັງ ທາງຫຼັງ ເສື້ອສີແດງຜູ້ນຳຫຍັງ? ເຢ້ ຜູ້ນຳ VIP ເນາະ ຜູ້ນຳ VIP ເນາະ. ເມື່ອທ່ານປັ້ນເຂົາເປັນຜູ້ນຳ VIP ເສື້ອສີແດງ ຊື່ຕາມທີ່ເສື້ອວ່າກໍໄດ້ນະ 100 ບາດ ຈະເປັນເສື້ອສີແດງເນາະ. ເຂົາເຮັດຕາມເງື່ອນໄຂຄົບໝົດແລ້ວ ຮັບການແຕ່ງຕັ້ງຮຽບຮ້ອຍໝົດແລ້ວ ແຕ່ຕ້ອງໄດ້ມີຮັບໃບແຕ່ງຕັ້ງບ່ອນໃດ? ເພາະວ່າເສື້ອນີ້ຊື້ເອົາໄດ້ແມ່ນບໍ່? ຊື້ໄດ້ ບໍ່ຕ້ອງໄດ້ຮຽນ ຕ້ອງໄດ້ຜ່ານການເທຣນນິງ ຕ້ອງໄດ້ຜ່ານການຝຶກ ແລ້ວກໍຕ້ອງມີໃບແຕ່ງຕັ້ງຈາກປະທານ ແລ້ວບໍລິສັດຈຶ່ງຈະໃຫ້ຮັບເງິນເດືອນ 100 ບາດຕໍ່ໜຶ່ງຄົນ. ແລ້ວກໍຖ້າເປັນເສື້ອສີນີ້ຈະຮັບຢູ່ 120 ບາດເນາະ ຕາມຂັ້ນຕອນໄປເລີຍ ມັນຈະມີເພີ່ມຂຶ້ນຈົນຮອດສູງສຸດຈົນຮອດ 5,000 ບາດ. ຄືງານເຮົາປັ້ນເຂົານະ ເປັນຫຍັງເຮົາຈຶ່ງຢາກໃຫ້ທຸກທ່ານ ເມື່ອຈົບອອກໄປແລ້ວ ພາຄົນເຂົ້າຄອດ ພາຄົນມາຮຽນ ຖ້າຍັງບໍ່ທັນມີໃຜ ເອົາເຈົ້າຂອງມາຮຽນເອງກ່ອນ ເພື່ອໃຫ້ເຮົາຮູ້ຂັ້ນຮູ້ຕອນ ແມ່ນຫຼືບໍ່? ຫຼືວ່າທ່ານຊິຍູ້ເຂົາໄປກ່ອນຊັ້ນບໍ? ບໍ່ມີເນາະ ທ່ານຕ້ອງໄດ້ຮູ້ກ່ອນເນາະ ຄືເງື່ອນໄຂໃນການທີ່ເຮັດນີ້ກໍມີ ແລະ ຈົນໃນຄະນະສູດ ແຕ່ລະສີສູດຕ່າງໆ ມັນຕ້ອງໄດ້ມາເລື້ອຍໆ ເພາະວ່າເຮົາມີການອັບເດດໃໝ່ເລື້ອຍໆເນາະ ສີສູດ ຢ່າງຢູ່ໃນຄະນະກຳມະການບໍລິຫານ ຜູ້ບໍລິຫານອົງກອນ ແລ້ວກໍເປັນວິທະຍາກອນເນາະ ເປັນອາຈານສອນ ເປັນບໍລິສັດກະຈ່າຍເງິນໃຫ້ອີກ 3,000 ບາດຕໍ່ທ່ານເນາະ ຄືຢ່າງທີ່ທີມໃສ່ເສື້ອງາມບໍ່? ສີນີ້ງາມບໍ່? ແຕ່ສີນັ້ນງາມບໍ່? ງາມບໍ່? ເທົ່ານັ້ນເນາະ ອັນນີ້ຄືສີເສື້ອ ແລ້ວກໍຕາມຕຳແໜ່ງເຮົາກໍຄື ເມື່ອທ່ານປັ້ນເຂົາເນາະ ສ້າງເຂົາ ບໍລິສັດເຮົາຈະມີເງິນໃຫ້ແບບນີ້ເນາະ ເລີ່ມຕົ້ນຈາກ 100 ບາດເຖິງ 5,000 ບາດຕໍ່ໜຶ່ງທ່ານ ແຕ່ວ່າທັງໝົດທັງມວນຕ້ອງມີໃບຢັ້ງຢືນເທົ່ານັ້ນ ຈັ່ງຈະສາມາດເອົາມາໃຫ້ໄດ້. ບາງຄົນມາຮຽນຄອດໜຶ່ງ ຄອດສອງ ຄອດສາມ ບໍ່ມາ ບໍ່ໄດ້ເດີ ເພາະມັນເປັນໄປຕາມຂັ້ນຕາມຕອນເນາະ. ນີ້ກໍຄື ແລ້ວກໍບໍລິຫານຍອດຂາຍ ບໍລິຫານຍອດຂາຍຮັບຕັ້ງແຕ່ 6,000 ບາດເຖິງ 32,000 ບາດເນາະ ນີ້ຄືຄ່າບໍລິຫານຍອດຂາຍ. ຮັບຄ່າບໍລິຫານຍອດຂາຍກໍຄືສັ່ງຊື້ປຸ໋ຍ 15 ໂຕນ ຮັບ ກໍຄືວ່າຮັບ 6,000 ບາດ ແຕ່ວ່າຖ້າເປັນ 30 ໂຕນເນາະ ຈະໄດ້ຮັບຢູ່ 32,000 ບາດເນາະ. ຕົວນີ້ກໍຄືເປັນຄ່າບໍລິຫານຍອດຂາຍເນາະ ແລ້ວກໍມີຕຳແໜ່ງຜູ້ນຳ CEO ເນາະ ເປັນຜູ້ນຳ CEO ທີ່ວ່າມີເສື້ອເປັນປະຈຳຕຳແໜ່ງເນາະ. ທຸກ 3 ເດືອນຈະມີການແຂ່ງຂັນ ຜູ້ໃດທີ່ວ່າເປັນຕຳແໜ່ງ CEO ແລ້ວ ຖ້າມີການ ໃຫ້ມີການແຂ່ງຂັນກໍຄື ຖ້າໄດ້ທີໜຶ່ງເນາະ ຈະມີເງິນສົດໃຫ້ 20,000 ບາດເນາະ, ໄດ້ທີສອງ 10,000 ບາດ, ໄດ້ທີສາມ 5,000 ບາດເນາະ. ຕົວນີ້ ນີ້ເປັນຕຳແໜ່ງເນາະ. ມີເງິນ ມີເງິນນີ້ກໍຄື ຜ່ານມາເມື່ອກີ້ນີ້ເປັນງານເນາະ ເປັນງານ. ເຂົ້າໃຈບໍ່ວ່າເປັນງານແບບໃດ? ເຂົ້າໃຈເນາະ. ກໍຄືງານທີ່ເຮົາຕ້ອງໄດ້ເຮັດແບບທີ່ຂ້າພະເຈົ້າອະທິບາຍຜ່ານມາ. ບັດຕໍ່ມານີ້ເປັນງານ ຖ້າມີງານແລ້ວ ຊິມີເງິນຕາມມາເນາະ ມີງານ ມີເງິນຕາມມາ. ສ່ວນວ່າແຜນງານ ແຜນເງິນກໍຄືຈະມີລາຍໄດ້ກໍຄືຫ້າຊ່ອງທາງຄືກັນ. ແຜນງານເຮົາມີຫ້າຊ່ອງທາງ ແຜນເງິນເຮົາກໍມີອີກຫ້າຊ່ອງທາງ ໃຫ້ທ່ານຈື່ໄວ້ຄືນິ້ວມືເຮົາ. ມີ 10 ແມ່ນບໍ່? ບາດນີ້ມີ 10 ບໍ່? ຕອບ 10 ແມ່ນເນາະ. ແຜນງານກໍຫ້າ ແຜນເງິນກໍຫ້າ ລວມກັນເປັນ 10 ບໍ່? ຄົບບໍ່? ບາດນີ້ສົມບູນແບບບໍ່? ໃຫ້ເຮົາຈື່ໄວ້ ແຕ່ວ່າຕ້ອງຕາມຂັ້ນຕອນເນາະ. ຈະຊິໄປຕອບວ່າມືເຮົາມີຫ້າຢູ່ເດີ. ເນາະ ນີ້ ແຜນເງິນບາດນີ້ ແຜນເງິນຈັ່ງໃດບາດນີ້? ກໍຄືແຜນເງິນນີ້ກໍຄືເປັນລາຍໄດ້ຕາມຜັງງານ. ແຜນເງິນຈະໄດ້ ຈະມີຈາກ ຫຼັກໆແລ້ວກໍຄືເປັນ ເອີ້ນວ່າເປັນຈາກຄະແນນ. ບາດນີ້ຄັນເຮົາຢາກໄດ້ຄະແນນເຮັດຈັ່ງໃດບາດນີ້? ຢາກໄດ້ຄະແນນເຮັດຈັ່ງໃດ? ຢາກໄດ້ຄະແນນຕ້ອງຊື້ ແມ່ນຫຼືບໍ່ແມ່ນ? ຄະແນນເກີດຂຶ້ນຈາກການຊື້ ບໍ່ແມ່ນການຂາຍ. ເອົາ ຫຼາຍຄົນຄືວ່າຈັ່ງຊັ້ນ. ຈາກການຊື້ຄະແນນເດີນຂຶ້ນມີຢູ່ສອງທາງ. ທາງທີໜຶ່ງຄືທ່ານຊື້ເອງ ຈິງບໍ່? ແບບນີ້ຈິງບໍ່? ທາງທີສອງຄືຫາຄົນອື່ນມາຊື້ ຫາລູກຄ້າມາຊື້ ຈິງບໍ່? ແຕ່ທັງໝົດທັງມວນນະ ເກີດຈາກການຊື້ແມ່ນບໍ່? ທ່ານຊື້ເປັນຊຸດປັບ ບໍລິສັດເອົາຄະແນນ ເອົາເງິນເຂົ້າໃນລະບົບ ມັນກໍເປັນຄະແນນໃຫ້. ບາດນີ້ຖ້າມີຄະແນນເກີດຂຶ້ນ ໂບນັດຈຶ່ງອອກເດີ. ທ່ານຕ້ອງເຂົ້າໃຈແບບຕົງກັນແບບນີ້ໄດ໋ເນາະ. ຄະແນນໃຫ້ທ່ານ ຄືວ່າທ່ານຕ້ອງເກີດຂຶ້ນຈາກການຊື້ ບໍ່ແມ່ນການຂາຍ. ເພາະວ່າຖ້າທ່ານຊື້ແລ້ວ ທ່ານໄປຂາຍຊ້ຳ ຊິໄດ້ຂາຍແມ່ນບໍ່? ຍາກອີກເນາະ. ບາງຄົນກໍເພິ່ນໄປຂາຍບໍ່ໄດ້ກໍມີເນາະ. ແຕ່ໃຫ້ເຂົ້າໃຈວ່າການຕ້ອງຊື້ ຕ້ອງຊື້ຢ່າງດຽວ. ກໍມີສອງແບບ ທ່ານຊື້ເອງ ຫຼືວ່າຫາທີມງານມາຊື້ ຫາສະມາຊິກມາຊື້ເນາະ ຕົວນີ້. ບາດນີ້ເຮົາມາເບິ່ງລາຍໄດ້ຫາຊ່ອງທາງຈາກ PG ຕົວນີ້ເປັນແຜນໃນລະບົບເລີຍເນາະ ຂອງບໍລິສັດວັດໂກ. ຮັບຂະຫຍາຍທຸລະກິດອີກເຈັດຊັ້ນ ຮັບຂະຫຍາຍທຸລະກິດເຈັດຊັ້ນ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າທ່ານໄປຊວນຄົນອື່ນມາ ທ່ານຈະໄດ້ຮັບຜົນປະໂຫຍດ ຫຼືວ່າເປັນໂບນັດ ເປັນເງິນທີ່ບໍລິສັດຈະຈ່າຍໃຫ້ທ່ານເຖິງເຈັດຊັ້ນ. ເຂົ້າໃຈຄຳແບບວ່າຊັ້ນຕຶກໆຢູ່ບໍ່? ຄັນເວົ້າແລ້ວເຮົານັບວ່າເຈັດຊັ້ນ ແຕ່ເຈັດຄົນບໍ່ແມ່ນເດີ ເພາະວ່າໃນຊັ້ນໜຶ່ງມັນມີຫຼາຍຄົນ. ດຽວລົງເລິກອີກເທື່ອໜຶ່ງເດີກັບແມ່ທີມເດີ ແຕ່ຊິອະທິບາຍໃຫ້ເນາະ ໃຫ້ເຂົາເຈົ້າເອົາເປັນເຈັດຄົນກ່ອນກໍໄດ້ເດີ ເປັນເຈັດຄົນກໍໄດ້. ອາດຈະເຄີຍໄດ້ຍິນຄຳວ່າ ລູກຫຼານເຫຼນຫຼອນບໍ່? ລູກຫຼານເຫຼນຫຼອນ ນີ້ຄືຄວາມໝາຍວ່າ ຮັບຄ່າຂະຫຍາຍທຸລະກິດເຈັດຊັ້ນ. ດຽວເຂົາເຈົ້າຈະອະທິບາຍຕື່ມ ແລ້ວກໍຄ່າບໍລິຫານທີມຝັ່ງອ່ອນ ກໍຄື ໝາຍຄວາມວ່າ 80% ຂອງຄະແນນຝັ່ງອ່ອນ ໃນທຸລະກິດຂອງເຮົານີ້ເນາະ ເລີ່ມຕົ້ນຈາກ ມັນຈະມີທີມງານຊ້າຍຂວາແມ່ນບໍ່? ຊ້າຍຂວາ ໃນທຸລະກິດໃດກໍຕາມ ໂດຍສະເພາະໃນຂອງເຮົາ ມັນຕ້ອງມີຄະແນນຂຶ້ນມາສອງຂ້າງແມ່ນບໍ່? ຂຶ້ນມາສອງຂ້າງເນາະ. ແຕ່ມັນກໍຊິມີຂ້າງໜ້ອຍຂ້າງຫຼາຍ ແມ່ນຢູ່ບໍ່? ມັນຈະບໍ່ສາມາດຂຶ້ນມາພ້ອມກັນເລີຍແມ່ນບໍ່? ຄັນຂຶ້ນມາເລີຍກໍບໍ່ທົນນຳເງິນແມ່ນບໍ່? ກໍຄືຕົວນີ້ເຂົາຈະນັບຈາກຄະແນນບໍລິຫານທີມຈາກຝັ່ງອ່ອນ ຝັ່ງອ່ອນຄືຄະແນນນ້ອຍນະ ຄະແນນນ້ອຍຂຶ້ນມາເທົ່າໃດ? ເຮົາຄິດເອົາໂລດວ່າ 80% ຂອງຄະແນນ. ຖ້າຄະແນນຝັ່ງຂວາຂຶ້ນມາ 10,000 ຄະແນນ ຄະແນນຝັ່ງຊ້າຍຂຶ້ນມາ 5,000 ຄະແນນ ສະແດງວ່າຄະແນນເບື້ອງ 5,000 ຄະແນນມັນເປັນຝັ່ງອ່ອນແມ່ນບໍ່? ກໍເອົາຕົວ 5,000 ມາຄຳນວນ ມາຄຳນວນຕົວນີ້ເນາະ. ບໍລິສັດເຮົາຈ່າຍສູງສຸດໃຫ້ 50,000 ບາດຕໍ່ວັນ. ຕົວນີ້ຖ້າເຮົາເຮັດໄດ້ຕາມທີ່ບໍລິສັດບອກ ກໍຄືບໍລິສັດຈ່າຍໃຫ້ເລີຍ 50,000 ບາດຕໍ່ວັນ. ເດືອນໜຶ່ງມີຈັກວັນ? ເດືອນໜຶ່ງມີ 40 ວັນ 40 ຫຼື 30? ໂອ້ ສະແດງວ່າຍັງໄດ້ດີມາ ຕົບມືໃຫ້ຜູ້ 30. ກໍຄືບໍລິສັດຈ່າຍໃຫ້ 50,000 ບາດຕໍ່ວັນໃນຕາມລະບົບ. ຄະແນນຂຶ້ນມາ ຂຶ້ນມາ ຂຶ້ນມາ ຂຶ້ນມາເທົ່າໃດບໍ່ກ່ຽວ ສູງສຸດໃຈ ພໍເອົາຢູ່ເນາະ ສ່ຳນີ້ເນາະ. ເນາະ ຫຼາຍຄົນໄດ້ຍິນກໍຊິວ່າບໍ່ຕ້ອງມາເຖິງ 50,000 ບາດດອກ ເອົາມື້ລະ 2,000 ບາດນີ້ເຫຼືອເຟືອແລ້ວ ແມ່ນບໍ່? ແຕ່ບໍລິສັດເຂົາຈ່າຍໃຫ້ໄດ້ ແຕ່ຕ້ອງມີຄະແນນເກີດຂຶ້ນເນາະ. ນີ້ ບາດນີ້ໂບນັດ ຫ້າແມນຊິງ ສາມຊັ້ນ. ເອົ້າ ມັນເຮັດສອງແມນຊິງກັນມາອີກ. ຕົວນີ້ເນາະ ຫ້າແມນຊິງກໍຄືໝາຍເຖິງວ່າເຮົາ ໃນການທີ່ເຮົາສ້າງສະມາຊິກເກີດຂຶ້ນມາເນາະ ສ້າງສະມາຊິກເກີດຂຶ້ນມາ ມັນຈະໄດ້ເປັນຊັ້ນ ເໝືອນກັບວ່າລູກຫຼານເອງຫັ້ນແຫຼະເນາະ. ມັນຊິມີເປັນຊັ້ນ ຈິງໆ ກໍຈະລົງເລິກເຂົ້າໄປອີກເນາະ ຕົວນີ້ນະ. ບັດນີ້ໄດ້ຮັບຈາກແຜນ D 15 ຊັ້ນ 150% ເນາະ ແລ້ວກໍມີໄດ້ຮັບໂບນັດເປັນເງິນເດືອນຕຳແໜ່ງບໍລິຫານ 2,500 ບາດ ເຖິງ 110,000 ບາດຕໍ່ເດືອນ. ເອົາ ເລີ່ມໄປ ເລີ່ມໄປ ເວົ້າໄປ ເລີ່ມໄປ ເລີ່ມງົງກັນແລ້ວບໍ່ ບາດນີ້? ຢ່າຟ້າວງົງເດີ ຢ່າຟ້າວງົງເດີ. ໃຫ້ຖືວ່າຕົວນີ້ມີເງິນເດືອນໃຫ້ ໃນວຽກບໍລິສັດເຮົາ ໃນແຜນເງິນ ໃຫ້ທ່ານເຂົ້າໃຈວ່າມີເງິນເດືອນໃຫ້ ເລີ່ມຕົ້ນຈາກ 2,500 ບາດ ເຖິງ 110,000 ບາດ. ຕົວນີ້ໝາຍຄວາມວ່າເມື່ອຂຶ້ນເປັນຕຳແໜ່ງຄຸນນະວຸດຂອງບໍລິສັດແລ້ວເນາະ ຕົວນີ້ກໍຈະມີເປັນເງິນແຜນຕ່າງໆອີກເນາະ. ນີ້ເລີ່ມຕົ້ນແຕ່ບໍລິສັດຂອງເຮົານີ້ຍັງ ແຕ່ບໍລິສັດເຮົາມີພຽງຕຳແໜ່ງດຽວ ແຕ່ວ່າທີ່ເຫຼືອໝາຍຄວາມວ່າໄດ້ຮັບເງິນເປັນ 2,500 ເຖິງ 110,000 ນະ ໝາຍຄວາມເປັນກຽດຕິຍົດ ເປັນຄຸນນະວຸດ. ແຕ່ກໍຄືໃຫ້ເຮົາຈື່ໄວ້ ບໍລິສັດພາສໂກລາວ ຄັນວ່າຖາມໃຫ້ຕອບວ່າມີຕຳແໜ່ງດຽວ ກໍຄືຕຳແໜ່ງຄາວໄດມອນ. ບາດນີ້ຊິເປັນຕຳແໜ່ງຄາວໄດມອນເປັນຈັ່ງໃດ? ຄະແນນທີ່ສະສົມ ຫຼືວ່າຊື້ເຂົ້າ ຈະເລີ່ມຕົ້ນຈາກ 1,000 ເຖິງ 5,000 ຄະແນນ. ອ້າວ ເປັນຫຍັງຄືມີຮອດ 1000 ເຖິງ 5000 ຄະແນນ? ງ່າຍໆເດີ ຖ້າທ່ານຊື້ບາດດຽວ 1000 ຄະແນນ 1000 ຄະແນນກໍຄືປຸ໋ຍຈັກໂຕນ? ປຸ໋ຍ 2 ໂຕນ. ກາເຟຈັກຊຸດ? ໜຶ່ງຊຸດ. ແລ້ວກໍມີສິນຄ້າອື່ນໆ ກໍເປັນປຸ໋ຍນ້ຳໜຶ່ງຊຸດ. ນີ້ກໍຄື 1000 ຄະແນນ ທ່ານຊື້ອອກໃນມື້ດຽວ ທ່ານເປັນຕຳແໜ່ງບາໄດມອນເລີຍ. ດີບໍ່? ແບບນີ້ດີບໍ່? ບາງຄົນກໍເປີດຊື້ບໍ່ໄດ້ ກໍຢາກສະສົມ ສະສົມ ສະສົມກໍຍິນດີ. ແຕ່ຈະເພີ່ມຈາກ 1000 ບາດ 1000 ຄະແນນເປັນ 5000 ສະສົມໄປເລື້ອຍໆ ສະສົມໄປເລື້ອຍໆ ກໍໄດ້ຄືກັນເນາະ. ແຕ່ວ່າທ່ານຈະຊ້າແຮງ ແລ້ວກໍຊື້ຫຼາຍແມ່ນບໍ່? 5 ເດືອນໄປ ທ່ານຈະເອົາ 1000 ຫຼື 5000? ເອົາ 5000. ເອີ 5000 ກໍເອົາ ເອົາຕົງດ້ວຍ ເອົາ 5000 ແລ້ວແຕ່ເດີ ຕົວນີ້ເດີນະ. ນີ້ເປັນຕຳແໜ່ງຊື້ຄັ້ງດຽວສະສົມເນາະ ຂອງອັນນີ້ເນາະ ໄດ້ເນາະ ເປັນຫຸ້ນສ່ວນທຸລະກິດນີ້. ບາດນີ້ ຜົນປະໂຫຍດຈາກແຜນນີ້ເນາະ ກໍຄືເມື່ອທ່ານເປັນ 1000 ຄະແນນແລ້ວ ທ່ານຈະໄດ້ນຳຟ້າແລກເງິນ ຫຼືວ່າຕ່າງໆ ເປັນຊື່ເດີ ຊື່ສົມມຸດເດີ ຊື່ສົມມຸດເນາະ. ຖ້າທ່ານບໍ່ໄດ້ນຳ ຜູ້ທີໜຶ່ງຊື້ 1000 ຄະແນນ ຫຼືວ່າຊື້ທຸກຊຸດເນາະ ທ່ານຈະໄດ້ຮັບເງິນທັນທີ 1000 ບາດ. ເອົາບໍ່? ທ່ານຈະໄດ້ນຳຜູ້ທີສອງ ທີສາມ ທີສີ່ ກໍຄູນໄປຕາມຕົວນັ້ນ ແລ້ວກໍບໍ່ມີກຳນົດອີກວ່າ ກຳນົດວ່າຕ້ອງໄດ້ນຳຈັກຄົນ ຈັກຄົນ. ທ່ານໄດ້ນຳເປັນຮ້ອຍ ທ່ານກໍຮັບເງິນໄປເລີຍ ເປັນຮ້ອຍຄົນນະ ເປັນຮ້ອຍຄົນ ເປັນພັນຄົນ ທ່ານກໍຮັບເງິນຕາມນັ້ນໄປເລີຍ. ເປັນຄ່າໃຫ້ນຳ ໃຫ້ເຂົາໄດ້ນຳຊື້ປຸ໋ຍເຮົາໃນສະມາຊິກ ບໍ່ທັນບອກເລີຍວ່າຂາຍເປັນກຳໄລ ກຳໄລເປັນສ່ວນຕ່າງໃຫ້ຢູ່ແລ້ວ ບໍ່ມີກຳນົດ ເປັນລາຍຮັບລາຍວັນ. ບາດນີ້ ຂ້າພະເຈົ້າຈະລົງເລິກໜ້ອຍໜຶ່ງ ຕົວທີ່ວ່າເປັນຄ່າແນະນຳເລື່ອງ ເປັນຊັ້ນລູກ ຊັ້ນຫຼານ ຊັ້ນເຫຼນ ຫຼອນຫຍັງກໍວ່າໄປ. ອັນນີ້ ຖ້າວ່າທ່ານສະໝັກເຂົ້າມາແລ້ວເປັນຕຳແໜ່ງສະເພາະ ເປັນຕຳແໜ່ງຄ່າໄດມອນເດີ. ຖ້າທ່ານບໍ່ທັນເປັນ ທ່ານບໍ່ມີສິດຮັບ. ເຂົ້າໃຈເນາະ? ເຂົ້າໃຈບໍ່ກັນ? ນີ້ກໍຄື ຖ້າທ່ານແນະນຳຜູ້ທີໜຶ່ງເນາະ ເຂົາຊື້ປຸ໋ຍສອງໂຕນ ຫຼື 1000 ຄະແນນ ຫຼືວ່າສິນຄ້າໃດກໍຕາມ ຖ້າ 1000 ຄະແນນ ທ່ານຈະຮັບ 100% ຂອງ ຮັບຢູ່ ຄ່າແນະນຳ ໃຫ້ເຮົາເຂົ້າໃຈວ່າຄ່າແນະນຳເນາະ ຄ່າແນະນຳກໍຄືທ່ານຈະໄດ້ຮັບຢູ່ 1000 ບາດ. ບາດນີ້ເມື່ອທ່ານໄປນຳປັບ ສະແດງວ່າເຂົາເປັນລູກຂອງທ່ານແມ່ນບໍ່? ບາດນີ້ລູກຂອງທ່ານ ລູກໃນທຸລະກິດເດີ ລູກໃນທຸລະກິດ ຈະຊິເຂົ້າໃຈເດີ ລູກໃນທຸລະກິດ ບາດນີ້ລູກໃນທຸລະກິດໄປນຳ ສະແດງວ່າລູກຫັ້ນໄປນຳຜູ້ອື່ນ ລູກເຂົາຈະໄດ້ຕົວເງິນ 1000 ບາດ ລູກຈະໄດ້ຕົວເງິນ 1000 ບາດ ແຕ່ບໍລິສັດກໍຍັງຈະມາຈ່າຍໃຫ້ທ່ານອີກ 20% ກໍຄືທ່ານຈະໄດ້ເພີ່ມອີກ 200 ບາດ. ດີບໍ່? ແບບນີ້ດີບໍ່? ເພາະວ່າທ່ານ ລູກ ແລ້ວກໍຫຼານ ຫຼານນີ້ບໍລິສັດຈະຈ່າຍໃຫ້ອີກ 20% ຄື 200 ບາດ. ຜູ້ລູກນີ້ເຂົາໄປນຳ ເຂົາບໍ່ໄດ້ເອງເຂົາ ຜູ້ໃດແນະນຳຜູ້ນັ້ນໄດ້ເດີ ຈະຊິໄປຜິດກັນເລື່ອງເງິນຕົວຄ່າແນະນຳແດ່ເນາະ ໃຫ້ເຂົ້າໃຈກັນເນາະ. ບາດນີ້ຍັງບໍ່ພໍ ຖ້າວ່າລູກຫຼານ ຫຼານໄປແນະນຳ ມັນກໍຊິເປັນຫຼອນເນາະ ແນະນຳນີ້ເນາະ ເອົາເວົ້າເລື່ອງເຄືອຍາດເຂົ້າມາ ຄືຊິບໍ່ສັບສົນເນາະ. ຜູ້ລູກ ບອກໄປ ບອກໄປເຫັນກ່ອນໄປເລີຍ ຜູ້ລູກເຂົາກໍຊິໄດ້ຢູ່ 20% ກໍເປັນ 200 ນະ. ແຕ່ວ່າທ່ານແນະນຳວ່າເປັນປູ່ຍ່າຕາຍາຍໃນກະຍາ ທ່ານຈະໄດ້ຮັບອີກ 100 ບາດ. ດີບໍ່? ແບບນີ້ດີບໍ່? ບາດນີ້ລຸ້ນຕໍ່ໄປແນະນຳອີກ ແຕ່ວ່າທ່ານຈະບໍ່ໄດ້ 100 ທ່ານຈະໄດ້ຢູ່ 50 ບາດ ຄື 5%. ຫຼັງຈາກນັ້ນນັບໄປເລີຍ 5%. ຄັກຢູ່ບໍ່? ໄດ້ຄັກຢູ່ບໍ່? ໂດຍທີ່ທ່ານບໍ່ໄດ້ຮູ້ຈັກຫຍັງເຂົາໃດເນາະ ນີ້ເອີ້ນວ່າຄ່າແນະນຳ ໃຫ້ເຮົາເຂົ້າໃຈແບບນີ້ເນາະ. ດຽວລົງເລິກກັບເວທີອີກເທື່ອໜຶ່ງເດີ ຖ້າແຜນກັນອີກເທື່ອໜຶ່ງ. ແຕ່ວ່າອັນຂ້າພະເຈົ້າອະທິບາຍສ່ຳນີ້ກໍຄືຈະເຂົ້າໃຈເນາະ ເຂົ້າໃຈເນາະ. ໂອເຄ ເອົາໄປຕາມນັ້ນ 50% ຕົວນີ້ໄປເລີຍເນາະ. ຕົວນີ້ເປັນແຜນ ເປັນແຜນຂອງ ເປັນແຜນທີ່ຕົວນີ້ມີອີກ 15 ຊັ້ນເນາະ. ແຕ່ວ່າໃນ 15 ຊັ້ນ ຫຼາຍຄົນອາດຈະເຂົ້າໃຈວ່າມີ 15 ຄົນ ບໍ່ແມ່ນເດີ ບໍ່ແມ່ນ. ເຈາະເລິກລົງໄປອີກ ມັນແຕກຂະຫຍາຍອອກໄປຫຼາຍເລີຍ ອາດຈະເປັນ 100 ຄົນ 1000 ຄົນ ບໍ່ມີກຳນົດເນາະ. ຕົວນີ້ເປັນແຜນ ຕົວນີ້ເປັນແຜນ ກໍຄືຕົວນີ້ແມ່ນເອີ້ນວ່າເປັນໂມເດວໃນການບໍລິຫານ. ແລ້ວມາເບິ່ງວຽກການບໍລິຫານ ເປັນບໍລິຫານທີມງານຝັ່ງຊ້າຍຝັ່ງຂວາເອງ. ເລີ່ມຕົ້ນ ບາດນີ້ຖ້າທ່ານຢາກໄດ້ເງິນຫຼາຍ ຢາກໄດ້ເງິນຫຼາຍໆຈາກບໍລິສັດ ກໍຄືເລີ່ມຕົ້ນເປັນຕຳແໜ່ງຄ່າໄດມອນກ່ອນເນາະ 1000 ຄະແນນເດີ ຈື່ໄວ້ນຳກັນເດີ 1000 ຄະແນນ. ບາດນີ້ທ່ານກໍຕ້ອງສ້າງທີມ ເຫັນບໍ່? ເຮົາຈະແບ່ງເປັນຊ້າຍຂວາ ຊ້າຍຂວາ ຖ້າເບື້ອງຊ້າຍອາດຈະເປັນເມືອງ ບ້ານ ແຂວງ ອີ່ຫຍັງຕ່າງໆກໍຢ່າເນາະ ແຕ່ວ່າໃຫ້ທ່ານ ແຕ່ຖ້າເຮົາຊື້ຂາຍຜູ້ດຽວ ເປັນສະມາຊິກຜູ້ດຽວນີ້ ທ່ານຈະຂາຍບໍ່ໄດ້ຫຼາຍ ຂະຫຍາຍບໍ່ໄດ້ຫຼາຍ ຄະແນນບໍ່ຫຼາຍ ເຮົາຕ້ອງໄປສ້າງທີມ. ເປັນຫຍັງເວລາເຮົາເປັນຜູ້ນຳ ເວົ້າກັນຕ່າງໆ ສອນກັນ ກໍມີແຕ່ວ່າໃຫ້ສ້າງທີມ ໃຫ້ສ້າງຜູ້ນຳ ແມ່ນບໍ່? ສ້າງເພື່ອວ່າໃຫ້ເຂົາໄປຊວນຄົນໄປຂະຫຍາຍອອກມາຫຼາຍໆ. ຄະແນນຂອງເຮົານີ້ຖືວ່າຈາກຊ້າຍເປັນຈາກຂວາ ເອົາທັງຝັ່ງຊ້າຍຝັ່ງຂວາ ຈະເປັນຄະແນນເປັນທີມ. ຕົວຢ່າງວ່າເປັນທີມປາກຊ່ອງ ຈຳປາສັກ ສາລະວັນ ເຊກອງ ຕ່າງໆ ເປັນທີມ ເປັນບ້ານເປັນເມືອງນີ້ເດີ ຫາຜູ້ນຳໄວ້ໃນແຕ່ລະບ້ານແຕ່ລະເມືອງ ຝັ່ງຊ້າຍຝັ່ງຂວາ ມາລວມກັນ. ບໍ່ໝາຍຄວາມວ່າໂຕຜູ້ດຽວ ຊື້ຜູ້ລະ 10 20 ຄະແນນ 100 200 ຄະແນນກໍຢ່າລວມກັນ. ຖ້າວ່າທີມງານຝັ່ງຊ້າຍຄະແນນເກີດຂຶ້ນ ມີການຊື້ນະ 1250 ຄະແນນເບື້ອງຊ້າຍ 1250 ຄະແນນເບື້ອງຂວາ ບໍລິສັດກະຈ່າຍເງິນໃຫ້ທ່ານທັນທີເລີຍ 1000 ບາດ. ເອົາບໍ່? ໝາຍຄວາມວ່າເປັນຄະແນນທີ່ເຂົາຊື້ເນາະ ຕົວນີ້ເປັນຄະແນນຄູນ. ຖ້າວ່າ 2500 ຄະແນນ ກໍຄືຈະໄດ້ຮັບເງິນຢູ່ 2000 ບາດເນາະ 5000 ກໍຮັບຢູ່ 4000 10000 ຄະແນນກໍຮັບຢູ່ 8000. ຕົວນີ້ເປັນຄະແນນເກີດຂຶ້ນມາ ຈົນມາຮອດສູງສຸດທີ່ບໍລິສັດເຮົາຈ່າຍໃຫ້ກໍຄື 62500 ຄະແນນ ບໍລິສັດຈະຈ່າຍໃຫ້ສູງສຸດກໍຄື 50000 ບາດຕໍ່ວັນ ຕໍ່ໜຶ່ງລະຫັດ. ອັນທີ່ແລກອາຈານຕອນນັ້ນບອກວ່າມີຫຼາຍລະຫັດ ກໍຄູນເອົາໄປ ທີ່ເຮັດຈາກວ່າເລີ່ມຕົ້ນຈາກຕົວນີ້ ສູງສຸດຕົວນີ້ ໝາຍຄວາມວ່າເຮົາເຮັດໄປຫຼາຍເດືອນຫຼາຍປີ ມີສະມາຊິກເກີດຂຶ້ນຫຼາຍ ມີຄະແນນເກີດຂຶ້ນຫຼາຍ ບໍລິສັດກໍກະຈາຍເງິນໃຫ້ເຮົາ. ແລະ ຢາກໃຫ້ເຮົາເຂົ້າໃຈວ່າບໍລິສັດ ຖ້າວ່າເຮັດໄດ້ຈິງ ກໍຄືບໍລິສັດຈະຈ່າຍເງິນໃຫ້ວັນໜຶ່ງ 50000 ບາດ ສູງສຸດ 50000 ບາດ ເດືອນໜຶ່ງກະນີ້ຄູນເອົາ ຕົວນີ້ຕາມນີ້ເນາະ ກໍຄືແຜນບໍລິສັດຂອງເຮົາ ຄືງ່າຍໆວ່າຄະແນນຝັ່ງຊ້າຍເກີດຂຶ້ນເທົ່າໃດກໍມາຄູນເອົາ ເກີດຂຶ້ນ 1250 ຄະແນນ ກໍຮັບ 1000 ບາດ ເກີດຂຶ້ນຢູ່ຕາມຕົວນີ້ ເຫັນເນາະ ຄະແນນຝັ່ງຊ້າຍຝັ່ງຂວາ ຕົວນີ້ໃຫ້ຄິດເລີຍວ່າຈະສ້າງທີມຝັ່ງຊ້າຍຜູ້ໃດ ຈະສ້າງທີມຝັ່ງຂວາຜູ້ໃດ ຄະແນນ ມີຄ່າຕົວນີ້ ມາເບິ່ງຕຳແໜ່ງ ຕຳແໜ່ງຂອງບໍລິສັດໃນຕົວນີ້ເປັນພາສໂກໄທ ແລ້ວກໍພາສໂກລາວ. ຕຳແໜ່ງກໍຄືມີແຕ່ Silver Star, Gold Star, Diamond Star, Crown Star ແລ້ວກໍ Lucky Crown Star, Triple Crown Star ເປັນຕຳແໜ່ງກຽດຕິຍົດ. ແຕ່ວ່າເລີ່ມຈາກຕຳແໜ່ງ 1000 ຄະແນນ ຕົວນີ້ເປັນກຽດຕິຍົດ ແລ້ວບໍລິສັດພາສໂກຈະຈ່າຍເງິນເດືອນໃຫ້ຕາມເມື່ອທ່ານຂຶ້ນຕຳແໜ່ງຕົວນີ້ ເປັນກຽດຕິຍົດຕົວນີ້. ຈັ່ງໃດນີ້ ຖ້າວ່າເປັນ Silver Star ເນາະ Silver Star ໝາຍຄວາມວ່າຕົວນີ້ ທ່ານຈະມີລາຍຮັບ ນີ້ ຕົວນີ້ Silver Star ເນາະ ໝາຍຄວາມວ່າໃນ 1 ເດືອນເນາະ ໃນ 1 ເດືອນ ຄະແນນເກີດຂຶ້ນຢູ່ 12500 ຄະແນນ ຟັງກ່ອນ ກັນລວມໆແລ້ວກໍຄືຄວາມໝາຍວ່າ ຄະແນນເກີດຂຶ້ນຢູ່ 25000 ຄະແນນ. ເຂົ້າໃຈເດີ ຄະແນນເກີດຂຶ້ນ 25000 ຄະແນນ ບໍລິສັດຈະຈ່າຍຮັບເງິນເດືອນ 2500 ບາດ ຟຣີ ເພີ່ມເຕີມອີກ. ຖ້າວ່າເປັນຕຳແໜ່ງ Gold Star ຄະແນນເກີດຂຶ້ນຈະຮັບຢູ່ນີ້ ມີເງິນເດືອນ 5000 1 ເດືອນ 12500 ມີເງິນເດືອນຢູ່ 25000 ແລ້ວກໍສູງສຸດ ບໍລິສັດຈະຈ່າຍໃຫ້ຄື 110000 ເປັນເງິນເດືອນສຳລັບຄົນທີ່ຂຶ້ນຕຳແໜ່ງຕົວນັ້ນ. ຕຳແໜ່ງຕົວນີ້ເຮົາເຮັດໄປ ເຮັດໄປ ເຮັດໄປຫຼາຍປີ ຜູ້ນຳເກີດຂຶ້ນ ເກີດຂຶ້ນ ບໍ່ຢາກໄດ້ກໍຕ້ອງໄດ້ ເພາະມີທີມງານຊື້ຂາຍຫຼາຍແມ່ນບໍ່? ເຮົາຈະເລີ່ມຕົ້ນໃຫ້ມັນແບບນັ້ນເນາະ. ທີ່ຕຳແໜ່ງບໍລິຫານເນາະ ທຳເງິນເດືອນສູງສຸດ ຕາມຕົວນີ້ ຄືເງິນເດືອນເນາະ ເບິ່ງໄປຕາມຂັ້ນຕອນຕົວນີ້ ຕຳແໜ່ງບໍລິຫານ ເສື້ອສູດ. ບາດນີ້ຈຸດເດັ່ນຂອງບໍລິສັດເຮົາ ໜຶ່ງເນາະ ບໍ່ມີຄ່າສະມາຊິກ. ເອົາ ບໍ່ມີຄ່າສະມາຊິກ ຈັ່ງໃດຄືວ່າສະໝັກ 150 ບາດ ແມ່ນບໍ່? ກໍຄືເຮົາບໍ່ໃຫ້ທ່ານເສຍເງິນ 150 ບາດນີ້ ແຕ່ວ່າທ່ານໄດ້ສິນຄ້າໄປ ມູນຄ່າສິນຄ້ານັ້ນກໍຄື 1000 ກວ່າບາດແລ້ວເນາະ. ບາດນີ້ສາມ ຄະແນນ ຄະແນນຢູ່ໃນພາສໂກລາວເຮົາບໍ່ມີການຫັກລອບ. ເຂົ້າໃຈຄຳວ່າຫັກລອບບໍ່? ຜູ້ມາໃໝ່ນີ້ເດີນໄປເດີນເຂົ້າເຂົ້າເນາະ. ເອົາແປວ່າຄະແນນນີ້ສະສົມໄປເລື້ອຍໆ ບໍ່ມີການຫັກກັນ ບໍ່ມີການລົບກັນວ່າຊັ້ນຊະ. ເອົາເຂົ້າໃຈແບບງ່າຍໆຊະເນາະ ບໍ່ມີການລົບ. ເອົາຕຳແໜ່ງຂຶ້ນແລ້ວບໍ່ມີຕົກ ກໍຄືເມື່ອທ່ານເປັນຕຳແໜ່ງຄຣາວໄດມອນ 1000 ຄະແນນນະ ແຕ່ລະເດືອນບໍ່ໄດ້ມີການຊື້ເຂົ້າ ບໍ່ໄດ້ມີການບັງຄັບໃຫ້ຊື້ເຂົ້າ ຫຼືວ່າຮັກສາຍອດ. ເຂົ້າໃຈເນາະ ຕົວນີ້ເນາະ ເປັນແລ້ວເປັນເລີຍ. ທ່ານບໍ່ຕ້ອງໄປຊື້ໃສ່ ຖ້າບາງຄົນວ່າໄປຊື້ຕຸ້ຍ ທ່ານກໍຊື້ໃສ່ລະຫັດອື່ນ ໃສ່ລະຫັດອີກລະຫັດໜຶ່ງ ດີບໍ່? ແບບນີ້ດີບໍ່? ມັນກໍເປັນເງິນຄືນ ເຮົາບໍ່ໄດ້ມີການບັງຄັບໃຫ້ເນາະ. ແລ້ວກໍຄະແນນນີ້ຂະຫຍາຍປັບ ຮັບເງິນປັບເນາະ ກໍຄືມີການຊື້ຂາຍເກີດຂຶ້ນ ເມື່ອຂະຫຍາຍໄປປັບ ບໍລິສັດກໍໄດ້ເງິນໄປຕາມນັ້ນເນາະ ຕົວນີ້. ນີ້ກໍຄືເປັນຄະແນນ ຄະແນນບໍ່ມີການກຳນົດຊັ້ນ ບໍ່ມີການຫັກລອກເນາະ. ວ່າຊັ້ນ ຖ້າວ່າລົງໄປຊ່ອຍທີມງານ ກໍຈະມີການໃຫ້ເອີ້ນວ່າເປັນເງິນພິເສດໃຫ້ເນາະ. ບາງງານທຸລະກິດຂອງເຮົາສາມາດສືບທອດເປັນມູນມໍລະດົກຕົກທອດໄດ້ເນາະ. ຜ່ານມາມີການສະໝັກ ມີຄົນຂຽນຊື່ຮັບມໍລະດົກບໍ່ຫຼືຍັງ? ໄດ້ຂຽນກັນບໍ່ຫຼືຍັງ? ຂຽນແລ້ວເນາະ. ຖ້າວ່າຍັງ ຢາກບອກວ່າໃຫ້ໃສ່ຊື່ສັນຕິສຸກພິມມະສອນເຂົ້າໄປກໍໄດ້ ໃນອະນາຄົດນະ. ຈະຝາກໄວ້ເທົ່ານັ້ນແຫຼະ ມີຢູ່ ຫຼືວ່າຜູ້ໃດບໍ່ໄດ້ຂຽນ ແກ້ໄຂນຳຫຼັງກໍໄດ້ເດີ. ແຕ່ວ່າສາມາດໂອນກັນໄປໄດ້ເບິດເດ້. ດີບໍ່? ແບບນີ້ດີບໍ່? ເຮົາເຮັດມື້ນີ້ກໍເພື່ອສ້າງໄວ້ໃຫ້ລູກໃຫ້ຫຼານໃນອະນາຄົດໄດ້ເດີ. ຖ້າວ່າເມື່ອມີສະມາຊິກເກີດຂຶ້ນ ເງິນມັນຊິຢູ່ໃສບາດນີ້? ແມ່ນບໍ່? ຄືພາບຕາມນັ້ນກໍຄືເພື່ອຄວາມໝັ້ນໃຈໝັ້ນຄົງຂອງທ່ານເນາະ. ແມ່ນຕ້ອງມີຫຼາຍຊ່ອງທາງເນາະ ນີ້ ແລ້ວກໍຄືເມື່ອເຮົາເຮັດຕາມລະບົບມາແລ້ວ ຖາມວ່າເງິນນີ້ຢາກໄດ້ກໍຕ້ອງເອົາ ບໍ່ຢາກໄດ້ກໍຕ້ອງເອົາເນາະ. ໄປຢູ່ໃສກໍສາມາດເຮັດທຸລະກິດໄດ້ ເປັນວຽກງານໄດ້ເນາະ ນຳເງິນເຂົ້າແບບນີ້ເນາະ. ຕອນນີ້ກໍຄືທາງເລີ່ມຕົ້ນກໍຄືຕ້ອງໄດ້ສະໝັກ ຕ້ອງໄດ້ເຮັດ ແມ່ນຢູ່ບໍ່? ຟັງແລ້ວ ຂ້າພະເຈົ້າບັນຍາຍມານີ້ດີຢູ່ບໍ່? ດີເນາະ ຮູ້ແລ້ວ ທ່ານຕ້ອງໄດ້ເຮັດ ກໍເລີ່ມຕົ້ນຈາກການສະໝັກເນາະ. ຜູ້ໃດຍັງບໍ່ທັນສະໝັກແດ່ໃນນີ້ ມີແລ້ວບໍ່? ສະໝັກແລ້ວເບິດແລ້ວແມ່ນບໍ່? ຍັງບໍ່? ຍັງກໍຕ້ອງໄດ້ສະໝັກ ເລີ່ມຕົ້ນເດີ ສະໝັກແບບໃດກໍໄດ້ 650 ບາດກໍໄດ້ ຕາມນີ້ ເພາະວ່າເຮົາມີໂຄງການທ່ຽວ ຄືຈັ່ງທ່ຽວນີ້ແຫຼະ ທ່ຽວ ມີໂປຣໂມຊັນຕອນທ່ຽວນີ້ ມັນມີງານ ເຮົາເຂົ້າໃຈເນາະ ມີງານແບບໃດເນາະ ເງິນແບບໃດເຂົ້າໃຈເນາະ ແລ້ວກໍມີທ່ຽວ ແລ້ວຄືລາຍການທ່ຽວຜ່ານມາ ໂຄງການຂອງເຮົານີ້ ຊື້ປຸ໋ຍເອົາໄປໃສ່ສວນ ໃສ່ນາ ໃສ່ພືດພັນ ກິນກາເຟ ກໍໄດ້ມີການທ່ຽວຟຣີ. ທ່ານວ່າ ຖາມດີໆວ່າ ທ່ານວ່າດີບໍ່? ແລ້ວມັນມີໂອກາດໄປຊວນຜູ້ອື່ນໄດ້ງ່າຍບໍ່? ເອົາຈິງໆ ມັນງ່າຍກວ່ານີ້ແລ້ວເນາະ. ຖ້າເປັນບ່ອນອື່ນມີບໍ່ແບບນີ້? ບໍ່ມີ ບອກວ່າບໍ່ມີເນາະ. ນີ້ຄືພາບໄປທ່ຽວເນາະ ໃຫ້ທຸກທ່ານເບິ່ງໄປນຳກັນເນາະ. ຂ້າພະເຈົ້າຈຳໄວ້ຫຼາຍເທື່ອເດີ ເພື່ອໃຫ້ມັນໄດ້ໄປທ່ຽວ ໄປທ່ຽວ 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 ໄປທ່ຽວເນາະ. ຄັນຊິເອົາພາບມາໄປທ່ຽວໃຫ້ເບິ່ງເບິດນີ້ ໂອ້ ປະມານ 3 ມື້ຈັ່ງຊິຈົບເນາະ. ແຕ່ວ່າກໍຝາກຕິດຕາມເລື່ອງນັ້ນ ຢາກຮູ້ລາຍລະອຽດຕ່າງໆ ຢ່າລືມ ເຮົາມີຊ່ອງຢູທູບເດີ ຊ່ອງຢູທູບພິມຊື່ວ່າ PG ລາວໂລດ ໃນຊ່ອງຢູທູບ. ຕອນນີ້ຫຼັງຈາກເຂົ້າໄປມື້ແລກນີ້ ກໍຍ່າງເບິ່ງໂລດ ບໍ່ທັນໄດ້ຕິດຕາມເພິ່ນບໍ ເປັນຊ່ອງຂອງບໍລິສັດເຮົານີ້ PG ລາວ ຂຽນເຂົ້າໄປເນາະ ເປັນບໍລິສັດພາສປອດລາວເຮົາ ທ່ຽວ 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 ມີແຕ່ທ່ຽວ ເວົ້າມາກໍຢາກໄປທ່ຽວມື້ອື່ນນີ້ແຫຼະເນາະ. ອາດຈະເຢັນເດີ ບໍ່ໄດ້ຢາກໄປ ຖ້າໄປນຳກັນນີ້ ນີ້ສະມາຄົມເນາະ ມີງານມີທ່ຽວ ເຮົາມີຕະຫຼອດຢູ່ແລ້ວເນາະ ທຸກເດືອນ ທຸກ 3 ເດືອນ ທຸກ 6 ເດືອນ ມີທັງທ່ຽວພາຍໃນ ແລ້ວກໍຕ່າງປະເທດ ແລ້ວກໍນອກໂລກ. ມີຜູ້ສົນໃຈໄປນອກໂລກຢູ່ບໍ່? ດຽວຊິໄປນຳເດີ ມານອກໂລກ ວ່າງານທີ່ທ່ຽວ ດຽວຊິໄປເດືອນທີ 5 ຊາຟາຣີເວີ ນີ້ໄປເບິ່ງໃນງານທ່ຽວ ໄປເບິ່ງປາໂລມາ ໄປເບິ່ງການສະຫຼອກສະແຫຼງ ໄປເບິ່ງຫຼາຍສິ່ງຫຼາຍຢ່າງ ໄປເບິ່ງເຂົານັກສະແດງໜັງແບບຈິງໆເດີ. ເຮົາເຄີຍເບິ່ງໜັງຄືກັນບໍ່? ເວົ້າຕາມພາສາບ້ານນອກນີ້ ແລ້ວເບິ່ງເຂົາເຮັດກັນຈິງໆ ພຸ້ນແຫຼະ ບາງຄົນກໍຖາມສົມຫົວໝໍກໍມີໄດ໋. ມັນຍາກ ມັນພາດເດ້ ເຂົາສະແດງສົດເດີ ເປັນຄາບອຍ ຄາບອຍ ເບິ່ງຕ່າງໆ ຫຼືວ່າທ່ານຢາກໄປປ້ອນອາຫານເສືອນີ້ບໍ່? ຂ້າພະເຈົ້າຈະໃຫ້ບັດຟຣີ ດີບໍ່? ໄປບໍ່? ໄປຊິໄປ ເມື່ອເບິ່ງແດ່ ຢາກໄປໃກ້ຊິດສຳຜັດ ຍິນດີໃຫ້ເດີ ໄປເນາະ ຍິນດີເດີ ຊິໃຫ້ໄປປ້ອນອາຫານ ແຕ່ວ່າບໍ່ໄດ້ໃຫ້ຢູ່ໃນໃດ ອອກມານອກແບບນີ້ເດີ. ຂ້າພະເຈົ້າກໍບໍ່ກ້າໄປດອກ ຢູ່ສວນສັດເນາະ ທີ່ເຮົາຈະໄປ ໄປເບິ່ງສັດ ສັດມີທຸກປະເພດເລີຍ ມັນຈະມີການສະແດງຫຍັງຕ່າງໆ ໂດຍສະເພາະການອອກແນວນີ້ ຢ່າລືມເດີ ຜູ້ຍິງກໍໃຫ້ລີງຫອມແກ້ມເດີ. ນີ້ ມີການປະກາດໄປກ່ອນ ໃຫ້ອັນນີ້ ຢ່າງຂ້າພະເຈົ້າທ່ຽວກັບຫຼາຍມື້ຜ່ານມາ ມ່ວນເນາະ ແຕ່ວ່າຢາກເຊີນຊວນໃຫ້ໄປມ່ວນນຳກັນເນາະ ຢາກບໍ່ຢາກກໍຕ້ອງໄດ້ໄປແຫຼະເນາະ ໂປຣໂມຊັນຫຼາຍສິ່ງຫຼາຍແນວໃຫ້ໄປທ່ຽວ ທ່ຽວຕະຫຼອດທະເລຕ່າງໆ ບໍ່ອຶດເນາະ. ນີ້ຄືພາບບັນຍາກາດທີ່ເຮົາໄປທ່ຽວ ຜູ້ໃດຢາກແດ່ ເຮົາຖາມຄວາມຢາກເດີ ໃຫ້ກຽມຕົວໄປນຳກັນເນາະ. ຄືເປັນນີ້ໂຄງການງ່າຍໆ ເຮົາເອົາໃຫ້ທ່ານຈື່ໄວ້ ແລ້ວໄປບອກຕໍ່ ຖ້າທ່ານຢາກໄປທ່ຽວ ທ່ານກໍເຮັດຕາມນີ້ເນາະ ໂປຣໂມຊັນທ່ອງທ່ຽວຟຣີ ນີ້ເປັນກາເຟເນາະ ໜຶ່ງຊຸດ 80 ແຖມ 15 ຖົງ ໃນລາຄາພຽງແຕ່ 14,000 ບາດ ທ່ານກໍໄດ້ໄປທ່ຽວຟຣີ ໂອເຄ ດີບໍ່? ແບບນີ້ດີບໍ່? ທ່ານໜຶ່ງຊຸດ ທ່ານໄດ້ໄປທ່ຽວຟຣີແມ່ນບໍ່? ຫຼືວ່າທ່ານໄປຊວນຜູ້ອື່ນໜຶ່ງຊຸດ ເຂົາໄດ້ໄປທ່ຽວຟຣີ ດີບໍ່? ທ່ານໄປນຳອີກໜຶ່ງຊຸດ ຜູ້ທີສອງ ເຂົາໄດ້ໄປທ່ຽວຟຣີ ແລ້ວທ່ານໄປນຳ ທ່ານໄດ້ໄປທ່ຽວຟຣີນຳອີກ ເອົາບໍ່? ນີ້ເປັນໂປຣໂມຊັນການໂຄສະນາ. ຂໍສຽງຕົບມືໃຫ້ທາງການໂຄສະນາ ໃຫ້ເຮົາເຂົ້າໃຈງ່າຍ ສອງຊຸດທ່ຽວ. ເຂົ້າໃຈບໍ່? ບາດນີ້ເຂົ້າໃຈບໍ່? ງ່າຍບໍ່? ງ່າຍບໍ່? ສອງຊຸດທ່ຽວ ສອງຊຸດທ່ຽວເນາະ ນີ້ ແຕ່ທ່ານໄດ້ເງິນຄືເກົ່າເດ້ ທ່ານໄດ້ເງິນຄືເກົ່າ ທ່ານໄດ້ນຳຊຸດໜຶ່ງຈະໄດ້ 700 ບາດ. ຜູ້ທີໜຶ່ງ ເຂົາໄດ້ໄປທ່ຽວ ຜູ້ທີສອງ ເຂົາໄດ້ໄປທ່ຽວ ແຕ່ທ່ານເອງໄດ້ໄປທ່ຽວ ຮັບເງິນອີກສອງຂ້າງ ກໍຄື 700 ກັບ 700 ແລ້ວກໍມີຄະແນນຕົກເນາະ. ໂຕນີ້ 700 ກັບ 1,400 ສະແດງວ່າເງິນໄປທ່ຽວໄປຕົກ. ດີບໍ່? ແບບນີ້ດີບໍ່? ເອົາບໍ່? ເອົາບໍ່? ເນາະ ນີ້ໄປທ່ຽວ ເຂົ້າໃຈເນາະ ໄປເນາະ ວ່າເຂົາໄປທ່ຽວກັນແບບໃດເນາະ. ອັນນີ້ສະເພາະກາເຟເນາະ ກາເຟ ໂຕນີ້ເນາະ ນີ້ມີຄະແນນໃຫ້ທ່ຽວຄົນ. ແລ້ວກໍພິເສດ ພິເສດສຸດໆເລີຍເນາະ ທາງຜູ້ຈັດການເພິ່ນໃຫ້ມາອີກ ກໍຄືເຮົາຈະມີງານລ້ຽງສະບາຍດີປີໃໝ່ເນາະ ຄືສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເຄີຍເຮັດງານແບບນີ້ເນາະ? ເຄີຍເນາະ? ເຄີຍເຮັດບຸນປີໃໝ່ນີ້ເນາະ? ຄັນເຄີຍໃຫ້ແດ່ໄປນຳກັນນະ ຄືເຮົາແທ້ເນາະພໍ່ ເຮົາແທ້ເນາະພໍ່ ລັອກຄິວໄວ້ເດີ. ມີບຸນບ້ານບຸນສິນຫຍັງຕ່າງໆ ກໍແຄນເຊິນໄປກ່ອນ ມາຫາຕົວເອງກ່ອນ. ວັນທີ 11 ເດືອນ 4 ປີ 2028 ປີສອງພັນຫຍັງເກາະ? ໂອ້ 25 ເຫາະ? ໂອ້ 25 ນັ້ນແຫຼະ ເຮົາກໍບໍ່ຈັກກັນເນາະ ຈື່ໄດ້ສ່ຳໃດ. 2025 2025 ກໍໄດ້ເນາະ ມີກິນລ້ຽງຕ່າງໆມາແລ້ວ ແລ້ວກໍພິເສດ ເຮົາຈະມີເປັນວົງດົນຕີເພັດເມືອງລາວ ບັນເທີງສິນ. ຕອນນີ້ກຳລັງຮອດເວລາໂປຣໂມດແລ້ວເນາະ. ຈະມີການຮ້ອງລຳທຳເພງ ມີການຈັບລາງວັນສະໜຸກສະໜານໃນເວລານີ້ ຕັ້ງແຕ່ເບິດມື້ເລີຍ ແຕ່ເຊົ້າຮອດຄ່ຳ. ມັນເປັນວົງຂອງເຮົາເອງ. ດີບໍ່ແບບນີ້? ດີບໍ່? ດີ. ຜູ້ໃດມີເພງ ມີຕາເພງດີໆ ກຽມໄວ້ເດີ. ຜູ້ໃດຢາກຮ້ອງເພາະຮ້ອງເພງ ກຽມຊ້ອມ. ຄືເຫັນໃນເພຈຢູ່ບໍ່? ເຫັນລົງໃນກຸ່ມຢູ່ບໍ່? ວ່າເປັນເມືອງລາວບັນເທີງສິນ ກຳລັງຊ້ອມຮ້ອງເພງກັນຢູ່ນີ້ ເຫັນບໍ່? ມາຊ້ອມນຳກັນ ກຽມນຳກັນເນາະ. ບາດນີ້ຊິມາໄດ້ຈັ່ງໃດເນາະ? ມາໄດ້ຈັ່ງໃດເນາະ? ຊື້ກາເຟ YM Coffee Go ໜຶ່ງຊຸດ ຮັບທັນທີເລີຍສາມໃບ. ດີບໍ່ແບບນີ້? ດີບໍ່? ດີ. ຕົບມື ຕົບມື ດີແລ້ວ ຕົບມື. ຊື້ກາເຟຊຸດນ້ອຍເນາະ 20 ແຖມສອງນີ້ເນາະ ຮັບໜຶ່ງໃບ ຮັບໜຶ່ງໃບ. ຕົບມື ຕົບມື ຕົບມື. ມີສ່ວນວ່າຄືກັນ ບໍ່ໄດ້ເນາະ. ໂຕນີ້ ນີ້ກໍຄືກັນເນາະ ນີ້ກໍຄືກັນເນາະ ເປັນຊຸດ A ເນາະ ຊຸດ A ເນາະ. ແຕ່ວ່າໂຕນີ້ຈະໄດ້ຢູ່ ຄະແນນຈະໄດ້ຢູ່ 100 ຄະແນນ. ໂຕນີ້ກໍຮັບບັດໄປທ່ຽວຢູ່ໃນງານເຮົາຄືກັນເນາະ. ແລ້ວກໍພິເສດອີກ ມີແຖມອີກບໍ່? ມື້ນີ້ມີແຖມອີກບໍ່? ມື້ນີ້ທາງບອສແຈ້ງຄືເກົ່າ ບໍ່ວ່າຊື້ເປັນຊຸດ ສີ່ຊຸດ ແຖມໄດ້ຄືເກົ່າເນາະ ໄດ້ຄືເກົ່າເລີຍເນາະ. ຕົບມືໃຫ້ທາງທ່ານປະທານເນາະ. ຊຸດ A ຊຸດ B ດຽວລົງເລື່ອງລາຍລະອຽດເວົ້າກັນອີກເທື່ອໜຶ່ງເດີ ເຂົ້າໃຈເນາະ. ຄັກບໍ່? ຄັກບໍ່? ເປັນຕາໃຫ້ຄົນມາທ່ຽວຫຼາຍບໍ່ບາດນີ້? ແຕ່ໃຫ້ໄວໆເດີ ເພາະວ່າງານເຮົາຈະຮັບຢູ່ 2,000 ຄົນ. ຊິຫຼາຍ ເຊັກສະຕິ ເຊັກສະຕິ 200 ຄົນ 200 ຄົນ. ຄັນກາຍແລ້ວຈະບໍ່ຮັບເລີຍ ສະນັ້ນຕ້ອງຟ້າວ ຕ້ອງຟ້າວເລີຍເນາະ. ຜູ້ໃດຊິມາຈອງ ຈອງໄວ້ກ່ອນໂລດ. ເອົາ ດຽວເລື່ອງເອົາຊຸດຕ່າງໆເມືອ ຈັ່ງຄ່ອຍວ່າກັນ ຢ້ານມັນເຕັມກ່ອນ ຊິພາດໂອກາດເນາະ. ນີ້ງານທ່ຽວ ມີລາງວັນພິເສດຫຍັງຕ່າງໆ ສະສົມຄະແນນ. ສິນຄ້າຂອງເຮົາຊື້ອອກໄປ ເມື່ອທ່ານຮຽນເປັນທຸລະກິດນັ້ນນະເດີ ຈັ່ງຊິໄດ້ ຮຽນເປັນເສື້ອ ເປັນ VIP ເປັນຊຸບເປີ VIP ຕ່າງໆນັ້ນນະ ຈະມີເປັນຄະແນນໃຫ້ ເອີ້ນວ່າເປັນຄະແນນ EP ຄັນບອກວ່າເປັນພາສາອັງກິດກໍ EP ເປັນພາສາລາວເປັນຄະແນນ ສະສົມຄົບແລກເຄື່ອງຂອງໂຕນີ້. ດີບໍ່? ດີບໍ່? ຂ້າພະເຈົ້າເຫັນຫຼາຍຄົນສະສົມແຕ່ແລກເອົາຢູ່ໃດ ຂ້າພະເຈົ້າຈະແລກກັບໂຕນີ້ເນາະ ແລກກັບລົດຄັນສີແດງນີ້ແຫຼະ ມັນຢູ່ທາງໜ້າໂຕເນາະ. ມີງານມີທ່ຽວ ແລກໄປທ່ຽວ ອຸບົນ ແລກໄປທ່ຽວຕ່າງໆ ທີ່ເຮົາແລກກັນຜ່ານມາເນາະ. ນີ້ຄືແລກກັນເນາະ ອັນນີ້ນຳແລກສິນຄ້າໃຫ້ຟຣີ ຕ່າງປະເທດໄປທ່ຽວຫວຽດນາມ ຫວຽດນາມ ນີ້ມີໂອກາດໄປ ບໍ່ແພງເນາະ ໄປທ່ຽວຕ່າງປະເທດ 3 ເດືອນ 6 ເດືອນ ປີໜຶ່ງ ປີໜຶ່ງເນາະ ມາທ່ຽວໄທ ທ່ຽວພາຍໃນປະເທດ ທ່ຽວຫວຽດນາມ ທ່ຽວຈີນ ທ່ຽວເກົາຫຼີ ຕ່າງໆ ເຮົາມີ. ນີ້ຄືແຜນງານທ່ຽວຂອງເຮົາ. ແບບນີ້ຖ້າທ່ານໄດ້ໄປນຳ ດີບໍ່? ແບບນີ້ດີບໍ່ເນາະ? ແລ້ວກໍຊຸດນີ້ເປັນສະມາຄົມ ເປັນຜູ້ຕິດຕາມໃຫ້ທຸກທ່ານເນາະ ມີການຈັບລາງວັນ ມີຄູປອງຈັບລາງວັນກັນເນາະ. ແລ້ວກໍຈະມີເປັນການແຂ່ງຂັນ ເອີ້ນວ່າລາຍໄດ້ ຈັດອັນດັບລາຍໄດ້ ຜູ້ທີ່ມີ ທີ່ໄດ້ 10 ບັດ ວ່າມີຮອບລອບແລກ ທີໜຶ່ງ ທີສອງ ນີ້ຄືລອບນີ້ມີຢູ່ຫ້າທ່ານ ແລ້ວກໍລອບລ່າສຸດຍັງມີອີກຢູ່ເນາະ ແລ້ວກໍພິເສດຈະມີການມອບລາງວັນ ມອບລາງວັນກັນອີກເນາະ ນີ້ເນາະ ມີກຸ່ມຕິດຕາມ ກໍຄືເປັນຢ່າງຂອງໃນຕຳແໜ່ງຂອງບໍລິສັດເຮົາ ມີກຸ່ມຕິດຕາມຕ່າງໆ ເນີ້ຍ ມີການອອກມາ ແລ້ວກໍຈະມີເປັນເງິນສະມາຄົມ ສະມາຄົມໝາຍເຖິງວ່າເກີດອຸບັດຕິເຫດ ເຈັບເປັນ ເອກໂດນຕາຍຕ່າງໆ ນະ ເຮົາມີເງິນສະໜັບສະໜູນຊ່ວຍເຫຼືອ ຍົກຕົວຢ່າງນີ້ ມີຢູ່ທາງນີ້ເນາະ ມີການຕາຍເກີດຂຶ້ນ ມີເງິນຊ່ວຍເຫຼືອ ນີ້ກໍຄືທາງສະມາຄົມຂອງພວກເຮົາເນາະ ເປັນຕົວຢ່າງເນາະ ທີ່ຫຼາຍສິ່ງຫຼາຍຢ່າງ ຫວັງວ່າຄືຊິບໍ່ມີຜູ້ໃດຢາກພິສູດຕົວນີ້ເນາະ ຕົວນີ້ໄດ້ເນາະ ຕົວນີ້ກໍລອງມີ ແບບນີ້ໃຫ້ເປັນການຊ່ວຍເຫຼືອເນາະ ເປັນຕົວຢ່າງໃຫ້ທຸກທ່ານເບິ່ງເຂົ້າໃຈເນາະ ຕົວຢ່າງມີຫຼາຍຄົນທີ່ໄດ້ໄປມອບເງິນຕ່າງໆຊ່ວຍເຫຼືອ ເພື່ອສະມາຄົມ ຄືຖ້າຜູ້ໃດເຂົ້າຄອບຄົວໃນສະມາຄົມ ກໍຄືໝາຍເຖິງເປັນຄອບຄົວດຽວກັນ ໝາຍເຖິງເປັນຄອບຄົວດຽວກັນ ແລ້ວບໍລິສັດເຮົາຈະຊ່ວຍເຫຼືອທ່ານເນາະ ແບບນີ້ດີບໍ່ ດີບໍ່ເນາະ ແລ້ວກໍໂດຍສະເພາະຄືເຮົາຈະມີເປັນເສື້ອສະມາຄົມລົງກັນເນາະ ທີ່ເຮົາແຈ້ງກັນໄປເນາະ ຢ່າງນີ້ແຫຼະເນາະ ນີ້ກໍຄືບໍລິສັດພາສໂກລາວເນາະ ກໍຄືທະນາຄານແຫ່ງຄວາມຮັກ ມາຢູ່ນຳກັນ ຮັກກັນ ແພງກັນ ດີບໍ່ ແບບນີ້ດີບໍ່? ແລ້ວກໍມາຢູ່ໃນຄອບຄົວດຽວກັນເນາະ ເມື່ອທ່ານຮູ້ແລ້ວ ແມ່ນຂ້າພະເຈົ້າມາແບບນີ້ດີບໍ່? ດີເນາະ ເພາະວ່າເມື່ອທ່ານຮູ້ແລ້ວ ທ່ານຕັດສິນໃຈເຮັດ ທ່ານຕັດສິນໃຈເຮັດໄວ ທ່ານສຳເລັດໄວ ແມ່ນບໍ່ແມ່ນ? ຖ້າທ່ານຕັດສິນໃຈຊ້າ ທ່ານສຳເລັດຢູ່ບໍ່? ທ່ານຕັດສິນໃຈຊ້າ ສຳເລັດຊ້າ ແມ່ນວ່າຈະຊ້າ ແຕ່ວ່າຖ້າທ່ານຮູ້ແລ້ວມື້ນີ້ ຍັງສົງໄສຢູ່ ຍັງຕ່າງໆຢູ່ ກໍຄືທ່ານຈະບໍ່ສຳເລັດ ຈະເສຍໂອກາດເນາະ ນີ້ຄືເລື່ອງຂອງການເຮັດເນາະ.